ສະບາຍດີເນາະ ພົບກັບຂ້າພະເຈົ້າເຊັ່ນເກົ່າເຊັ່ນເຄີຍເນາະ. ຂ້າພະເຈົ້າຊື່ ເພັດສະຫວຽງ ຈະເລີນພັນເນາະ ເປັນນາມຄະນະຂອງບໍລິສັດພາສໂກລາວເນາະ. ເຊິ່ງມື້ນີ້ກໍມາດຳເນີນລາຍການເຊັ່ນເກົ່າເຊັ່ນເຄີຍເນາະ. ລາຍການຂອງເຮົາມື້ນີ້ກໍຄືລາຍການພາສໂກລາວພາລົມເນາະ ໂອ້ລົມກັນເນາະ ໃນທິດທາງທີ່ໄປທີ່ມາຂອງບໍລິສັດເຮົາເນາະ ໃນການຂັບເຄື່ອນຕ່າງໆເນາະ ຂອງບໍລິສັດເຮົາເປັນແນວໃດເນາະ ໃນການເດີນງານເດີນສາຍເນາະ ຕ່າງໆ ແລ້ວກະຮັບເລື່ອງລາວບັນດາເພື່ອນທີ່ເນາະ ເຮົາຈະເປັນໃນຮູບແບບໃດເນາະ ທຸກທ່ານກະດຽວຕິດຕາມຊົມໄປນຳກັນເນາະ. ເຊິ່ງວ່າມື້ນີ້ເຮົາກະມີທັງແຂກຮັບເຊີນເນາະ ທັງສາມທ່ານເນາະ ເຊິ່ງເປັນແຂກ ເຊິ່ງເພິ່ນໄດ້ມາສຶກສາຮ່ຳຮຽນວ່າຊະ ກ່ຽວກັບລະບົບໂຄງສ້າງຂອງບໍລິສັດຂອງເຮົາເນາະ ໃນແນວທາງເນາະ ບັນດາລາຍໄດ້ເນາະ ຫຼືວ່າເປັນການສ້າງອົງກອນຕ່າງໆເນາະ. ເຊິ່ງວ່າມື້ນີ້ເຮົາກໍຊິມາໂອ້ລົມກັນເນາະ ເຊິ່ງເປັນນັກຮຽນລຸ້ນທີ 6 ເນາະ ຫຼືວ່າເປັນລຸ້ນທີ 1 ຂອງປີ 2026 ເນາະ ທຸກທ່ານເນາະ. ມີແຕ່ວ່າທ່ານໃດທີ່ເຂົ້າມາເບິ່ງມາຊົມເນາະ ກໍສາມາດກົດໄລກົດແຊເນາະ ເພື່ອໃຫ້ເປັນກຳລັງໃຈບັນດາທີມງານຂອງເຮົາທີ່ມາຮ່ວມດຳເນີນລາຍການຂອງພາສໂກລາວຂອງເຮົາເນາະ. ເຈົ້າ ສະບາຍດີອາຈານ. ສະບາຍດີ. ເຈົ້າ ສະບາຍດີ. ເຈົ້າ ສະບາຍດີ ສະບາຍດີ. ມີແຕ່ທຸກທ່ານໃຫ້ແນະນຳເນາະ ແນະນຳຊື່ສຽງຮຽງນາມມາຈັ່ງໃດເນາະ ສູ່ທ່ານຜູ້ຊົມເພິ່ນເນາະ. ເຈົ້າ. ເຈົ້າ ຂ້າພະເຈົ້າຊື່ ພີນ້ອຍ ຕິງຍາຮຽງ ມາຈາກບ້ານໜອງກັນ ເມືອງທ່າແຕງ ແຂວງເຊກອງ. ເຈົ້າ. ເຈົ້າ. ເຈົ້າ ຄັບ ສະບາຍດີທ່ານຜູ້ຊົມທຸກໆທ່ານເນາະ ທີ່ກຳລັງຊົມໄລຟ໌ສົດປັດຈຸບັນ. ຂ້າພະເຈົ້າເອງຊື່ ຈານສົມສະໝອນ ສອນບັນດິດ ມາຈາກບ້ານໜອງກັນ ເມືອງທ່າແຕງ ແຂວງເຊກອງ ໂດຍມີຄວາມຈຸດປະສົງ ແລະກະມີເປົ້າໝາຍໃນທຸລະກິດຂອງພາສໂກລາວຂອງພວກເຮົາເນາະ ທີ່ວ່າຂ້າພະເຈົ້າເອງກໍໄດ້ມາຮຽນຮູ້ນຳປະມານຢູ່ 10 ອາທິດເນາະ ຜ່ານມາກໍໄດ້ຄວາມຮູ້ມາກມາຍຫຼາຍເຕີບເນາະ. ເຈົ້າ. ເຈົ້າ ສະບາຍດີເນາະ ຂ້າພະເຈົ້າຊື່ ທັດສະໄນ ສາຍນ້ຳຄຳເນາະ ມາແຕ່ບ້ານດີເຈືອງ ເມືອງປາກຊ່ອງ ແຂວງຈຳປາສັກເນາະ ແຕ່ວ່າໄດ້ຢູ່ມາຢູ່ຈຸດໆນີ້ເນາະ ເພາະວ່າໄດ້ມີພາກພູມໃຈທີ່ສຸດ ເຂົ້ານຳບໍລິສັດພາສໂກລາວເນາະ ເຂົ້າໃຈ. ເນາະ ກໍນີ້ເປັນເບື້ອງຕົ້ນເນາະ ທີ່ເຮົາໃຫ້ທັງທຸກທ່ານທຸກຄົນເນາະ ທີ່ເຂົ້າມາຮ່ວມເປັນແຂກຮັບເຊີນຂອງລາຍການພາສໂກລາວພາລົມເນາະ ເຊິ່ງວ່າດຽວເຮົາກໍຊິຄ່ອຍສອບຖາມໄປເລື້ອຍທຸກທ່ານເນາະ ແລ້ວກໍດຽວເພິ່ນຊິໃຫ້ ເອີ້ນວ່າຂໍ້ມູນກ່ຽວກັບໂຄງສ້າງຂອງເພິ່ນເປັນແນວໃດເນາະ ໃນການດຳເນີນ ເອີ້ນວ່າທຸລະກິດໃນການດຳເນີນກິດຈະການຂອງຄອບຄົວເຮືອນຊານເນາະ ຫຼືວ່າເປັນລາຍໄດ້ຕ່າງໆເນາະ ເຮົາຊິຄ່ອຍສອບຖາມເຂົ້າໄປໃນທຸກ ທ່ານຜູ້ຊົມກໍຕິດຕາມໄປນຳກັນເນາະ. ສະນັ້ນກໍເລີຍຊິສອບຖາມແຕ່ລະທ່ານໄປເນາະ ແລ້ວກໍໂອ້ລົມກັນແບບສະບາຍໆເນາະ. ເຈົ້າ ເຈົ້າ. ໃນມື້ນີ້ກໍຖືວ່າລົມກັນແບບສະບາຍໆ ຫຼັງຈາກການຈົບຮຽນ BTC ຂອງເຮົາເນາະ ກໍຈັ່ງວ່າໄດ້ມາໂອ້ລົມກັນໃນຊ່ອງໄລຟ໌ສົດເຮົາ ເພື່ອໃຫ້ລຸ້ນໃໝ່ທີ່ມາເຫັນເນາະ ໃນລາຍການຂອງເຮົາແລ້ວ ບາງເທື່ອຢາກເຂົ້າມາສຶກສາ ເພື່ອເປັນແນວທາງໂຄງສ້າງ ແລະ ທຸລະກິດຂອງທຸກທ່ານກໍໄດ້ເຊັ່ນດຽວກັນເນາະ. ສັກແຕ່ວ່າທຸລະກິດຜ່ານມາເນາະ ຂອງທຸກທ່ານ ເອົາງ່າຍຊະ ເອົາຄືອາຈານກີນ້ອຍກ່ອນເນາະ ທຸລະກິດຜ່ານມາ ທັງອາຈານເນາະ ທັງອາຈານກີນ້ອຍເນາະ ທັງອາຈານກີນ້ອຍກໍທີ່ວ່າເຮັດທຸລະກິດຢູ່ຄອບຄົວເຮືອນຊານນະ ເຮັດກ່ຽວກັບອີ່ສັງແນວໃດຈັ່ງໃດເນາະ ເບື້ອງຕົ້ນຂອງອາຈານເນາະ. ເຈົ້າ ແນະນຳວ່າ ຂ້າພະເຈົ້າແນະນຳນັກສຳພາດໃນມື້ນີ້ເນາະ ເພາະວ່າຄັນຊິເວົ້າແລ້ວນີ້ ທຸລະກິດຢູ່ເຮືອນຢູ່ຊານກໍ ມັນກໍບໍ່ຫຼວງບໍ່ຫຼາຍເນາະ ເປັນຕົ້ນອາຊີບຫຼັກໆກໍຄືມັນແມ່ນການປູກຝັງລ້ຽງສັດຫັ້ນແຫຼະເນາະ ອາຊີບຄ້າຂາຍກໍເປັນວ່າສ່ວນທີ່ເສີມເລັກໆນ້ອຍໆ. ສະນັ້ນແລ້ວ ຂ້າພະເຈົ້າໄດ້ມາຢືນໃນຈຸດນີ້ນີ້ ກໍຍ້ອນວ່າມີຜູ້ແນະນຳຂ້າພະເຈົ້າມາສູ່ທຸລະກິດບໍລິສັດພາສໂກລາວ. ເຈົ້າ. ສະນັ້ນແຫຼະ ຂ້າພະເຈົ້າກໍເລີຍເປີດຫູເປີດຕາ ໄດ້ໄປພົບພໍ້ສິ່ງທີ່ວ່າດີໆ ສິ່ງທີ່ວ່າໜ້າສົນໃຈວ່າຊັ້ນຊະ ຂອງບໍລິສັດ ທີ່ໄດ້ເປີດໂອກາດໃຫ້ເຂົ້າມາສຶກສາຮ່ຳຮຽນເອົາຄວາມຮູ້. ເຈົ້າ. ເພື່ອໄປຈັດຕັ້ງປະຕິບັດໃນການດຳລົງຊີວິດຂອງຕົນເອງ ກໍຄືໃຫ້ສັງຄົມເນາະ ໃນການໂຄສະນາໄປ ໃນການບັນຍາຍເນາະ ເພື່ອໄດ້ມີຄວາມຮູ້ໄປໃນການດຳລົງຊີວິດເປັນຕົ້ນເນາະ. ສະນັ້ນແລ້ວ ຕົວຈິງຫຼັກໆກໍແມ່ນວ່າ ຍ້ອນວ່າ ຂ້າພະເຈົ້າໄດ້ຊົມໃຊ້ຜະລິດຕະພັນຂອງບໍລິສັດເນາະ ຈະເຫັນຜົນ ປາກົດຜົນເປັນຈິງອີ່ຫຼີຫັ້ນແຫຼະ. ສະນັ້ນມັນຈຶ່ງມີແນວຄິດ ຂ້າພະເຈົ້າຢາກຊັກຈູງ ເຮັດໃຫ້ຂ້າພະເຈົ້າຢາກເຂົ້າມາຮຽນເນາະ. ກຳນົດການຮຽນກໍຄືທາງຕາມຫຼັກສູດຂອງບໍລິສັດກຳນົດໃຫ້ເນາະ ເຈົ້າ 10 ອາທິດ ແຕ່ວ່າຜ່ານໄປນີ້ກໍ 5 ອາທິດ ແຕ່ວ່າມາຟັງເບິ່ງແລ້ວຄວາມຮູ້ກ່ຽວກັບການເຂົ້າໃຈກັບຜະລິດຕະພັນຂອງບໍລິສັດພາສໂກລາວນີ້ ຖືວ່າສົມຄວນເນາະ ຫຼາຍເຕີບເນາະ. ສະນັ້ນແລ້ວ ເພື່ອເປັນການຮັບຮູ້ເຖິງເຂົ້າໃຈນີ້ ເຮັດໃຫ້ການຊອກຫາ ຫຼືວ່າລົງພື້ນທີ່ໃນໄລຍະຜ່ານມານີ້ເນາະ ເຫັນວ່າມີສອງທາງທີ່ວ່າເຮົາໄດ້ອີ່ຫຼີເນາະ ເຮົາໄດ້ອີ່ຫຼີ ເປັນຕົ້ນແມ່ນການຫາເງິນເນາະ ຖືວ່າລົງພື້ນທີ່ໄດ້ຈາກວຽກທີ່ວ່າເຮົາປະຕິບັດຕົວຈິງ ເຈົ້າ ເນາະ ຖືວ່າເຫັນຜົນແທ້ຕົວນີ້ ເຈົ້າ ເນາະ. ອັນນີ້ຂ້າພະເຈົ້າເຊື່ອໝັ້ນວ່າທຸລະກິດຕົວນີ້ນີ້ເປັນທຸລະກິດທີ່ວ່າສາມາດ ຖ້າວ່າເຮົາຈັດຕັ້ງປະຕິບັດໄດ້ ຖືວ່າທຸລະກິດທີ່ຍືນຍົງ ແລະ ສາມາດຕອບໂຈດໃຫ້ແກ່ບຸກຄົນ ແລະ ຄອບຄົວໄດ້ໃນອະນາຄົດ. ທີ່ຈິງສິ່ງທີ່ອາຈານພົບພໍ້ມານະ ຕົວໃດທີ່ວ່າເຮັດໃຫ້ອາຈານແບບມີຄວາມແບບວ່າຢາກມາເຮັດນຳພາສໂກລາວນີ້ນະ? ເຈົ້າ. ມີຈຸດໃດ ອາດຊິເປັນຕົວສິນຄ້າບໍ່ ຫຼືວ່າຕົວໃດໆ ອາຈານ ທີ່ວ່າທີ່ເປັນຂະນວນທີ່ວ່າມາໄປເຫັນແບບວ່າຈຸດທີ່ແບບວ່າມີລາຍໄດ້ເຂົ້າຄອບຄົວບໍ່ ຫຼືວ່າເປັນຕົວສິນຄ້າຕ່າງໆຂອງເຮົາຫັ້ນນະ? ເຈົ້າ ເຈົ້າ. ຕົວໃດທີ່ວ່າເປັນຈຸດພົ້ນເດັ່ນທີ່ເປັນຂະນວນທີ່ເຮັດໃຫ້ອາຈານເຂົ້າມາຮຽນໄດ້ວ່າຊະເນາະ? ເຈົ້າ. ອັນນີ້ນະ ຖືວ່າເປັນຈຸດສຳຄັນ ກໍແມ່ນວ່າ ຄັນຊິຍົກກໍແມ່ນໝົດ ເບິດສອງ ແຕ່ວ່າຫຼັກໆກໍແມ່ນວ່າ ຂ້າພະເຈົ້າໄດ້ນຳໃຊ້ປຸ໋ຍເມັດນີ້ເປັນຕົ້ນເນາະ ໃນປີ 2024 ເນາະ. ປີ 2023 ນີ້ລົງທຶນຊື້ປຸ໋ຍເຄມີເນາະ ປຸ໋ຍທີ່ວ່າເຂົາຂາຍຢູ່ຕະຫຼາດ ຢູ່ຕາມຫ້າງຮ້ານ. ເຄີຍໃຊ້ປຸ໋ຍວ່າຊະ? ແມ່ນ ເຄີຍໃຊ້ປຸ໋ຍເຄມີນີ້ ຖືວ່າບໍ່ເຫັນຜົນພໍເທົ່າໃດເນາະ. ໃຊ້ປຸ໋ຍ 2 ຕັນ ຕົວຢ່າງວ່າ ແຕ່ວ່າໄດ້ຜົນຜະລິດປີ 2024 ນີ້ໄດ້ກາເຟແຕ່ 5 ຕັນ. ບັດນີ້ນັບເລີ່ມແຕ່ປີ 2024 ນີ້ ຂ້າພະເຈົ້າໄດ້ສຶກສານຳອາຈານສົມສະໝອນ ສອນບັນດິດເນາະ ທີ່ວ່າເພິ່ນໄດ້ເອົາປຸ໋ຍມາຈຳໜ່າຍເລັກໆນ້ອຍໆ. ແຕ່ວ່າເພິ່ນເນາະ ແນະນຳມາແມ່ນບໍ່? ແມ່ນເລີຍ. ອາຈານກໍໄດ້ແນະນຳຂ້າພະເຈົ້າວ່າ ໃຫ້ໄປລອງໃຊ້ເນາະ ລອງໃຊ້ເບິ່ງຜະລິດຕະພັນຂອງບໍລິສັດພາສໂກລາວນີ້ ເຮົາຢາກປັບປຸງພື້ນຖານຂອງດິນເນາະ ເພື່ອບໍ່ໃຫ້ດິນເສຍຄຸນນະພາບ ເພາະວ່າປຸ໋ຍຕົວນີ້ມັນປຸ໋ຍທີ່ວ່າມັນຕອບໂຈດຫຼາຍຄອບຄົວຫຼາຍຄົນທີ່ວ່ານຳໃຊ້ໃນສັງຄົມຍຸກປັດຈຸບັນເນາະ. ເຈົ້າ. ແຕ່ວ່າຫຼາຍຄົນກໍແມ່ນວ່ານິຍົມຊົມຊອບຫັ້ນແຫຼະ ເພາະວ່າເຫັນຜົນອີ່ຫຼີ. ບັດນີ້ປຸບ ປີ 2024 ຂ້າພະເຈົ້າລົງທຶນປະມານໂຕນກັບ 8 ສອບເທົ່ານັ້ນເນາະ ໂຕນໜຶ່ງກັບ 8 ສອບ. ບັດນີ້ປີ 2025 ນີ້ຖືວ່າຜົນຜະລິດຕອບໂຈດໃຫ້ແກ່ຄອບຄົວຂອງຂ້າພະເຈົ້ານີ້ຖືວ່າ 10 ໂຕນເນາະ ເປັນກາເຟໝາກໄດ້ 10 ໂຕນ. ແຕກຕ່າງເລີຍເນາະອາຈານເນາະ. ຖືວ່າຄວາມແຕກຕ່າງ 5 ໂຕນ ຈາກປີຜ່ານມາທີ່ເຮົາເຄີຍໃຊ້ປຸ໋ຍເຄມີກັບປຸ໋ຍເຕົ້າກະເສດນາໂນນີ້ ຖືວ່າສິ່ງທີ່ວ່າຂ້າພະເຈົ້າປະທັບໃຈທີ່ສຸດເນາະ ກັບສິນຄ້າຂອງບໍລິສັດພາສໂກລາວແຫ່ງນີ້ເນາະ. ອໍ ແສດງວ່າທີ່ອາຈານເຂົ້າມາໃນຈຸດນີ້ ເພື່ອວ່າຮຽນມາສຶກສານີ້ ແມ່ນທີ່ຈິງເບື້ອງຕົ້ນແມ່ນເລື່ອງການນຳໃຊ້ປຸ໋ຍເນາະອາຈານເນາະ. ການນຳໃຊ້ປຸ໋ຍແລ້ວກໍມັນມີເຫັນຜົນລັບເນາະ ເຫັນຜົນລັບ ແລ້ວກໍມີລາຍໄດ້ເຂົ້າມາແມ່ນບໍ່? ມີລາຍໄດ້ເຂົ້າມາບາງພາກສ່ວນວ່າຊະ ສົມທີ່ເຮົາໄດ້ເຮັດຫັ້ນແຫຼະ ເອົາງ່າຍຊະ. ອໍ ແສດງວ່າໂຕນີ້ເປັນຄຳນວນເບື້ອງຕົ້ນເນາະອາຈານເນາະ. ເຈົ້າ. ອໍ ຖືວ່າເປັນ ເອົາງ່າຍຄືຈຸດພົ້ນເດັ່ນວ່າຊະ ຈຸດພົ້ນເດັ່ນ ເຈົ້າ ທີ່ສ້າງໂອກາດ ແລະ ເປີດໂອກາດໃຫ້ເຮົາມາໄດ້ຢືນຈຸດນີ້ເນາະ. ບັດນີ້ຕອນນັ້ນນັ້ນຖືວ່າຜົນລັບອັນທີໜຶ່ງເນາະ ທີ່ວ່າໄດ້ແກ່ໃນຄອບຄົວ ສຳລັບທີ່ວ່າເຮົາເຫັນຜົນຕົວຈິງແລ້ວເນາະ ທີ່ວ່າໄດ້ຕອບໂຈດໃຫ້ແກ່ຄອບຄົວ. ບັດນີ້ຜົນລັບອັນທີສອງນີ້ ຂ້າພະເຈົ້າໄດ້ມາສຶກສາໃນຈຸດນີ້ນີ້ ກໍເນື່ອງຈາກວ່າມາເບິ່ງວ່າບໍລິສັດນີ້ເປັນບໍລິສັດທີ່ວ່າຕອບສະໜອງໃຫ້ຜູ້ນັກໄປທຸລະກິດອີ່ຫຼີ ກໍຖືວ່າຜູ້ເຮັດແທ້ທຳຈິງເນາະ. ແມ່ນຖ້າວ່າຜູ້ໃດເຮັດໄດ້ ຜູ້ໃດຮຽນໄດ້ເນາະ ລົງປະຕິບັດຕົວຈິງໄດ້ ກໍຖືວ່າໄດ້ອີ່ຫຼີຫັ້ນແຫຼະ. ເນາະ. ສິ່ງທີ່ວ່າຂ້າພະເຈົ້າປະທັບໃຈການຮຽນນີ້ ກໍຖືວ່າຢາກໃຫ້ມີຄວາມຮູ້ເພີ່ມເຕີມໃຫ້ແກ່ຕົວເອງ ແລະ ກໍຢາກມີຄວາມຮູ້ເພື່ອໄປລົງພື້ນທີ່ ໄປໂຄສະນາປະຊາສຳພັນກັບພໍ່ແມ່ປະຊາຊົນເນາະ ໃນແຕ່ລະບ້ານແຕ່ລະຈຸດທີ່ວ່າພວກເຮົາຕັ້ງເປົ້າໝາຍໄວ້ ກໍຄືຢາກລວຍຫັ້ນແຫຼະເນາະ ຢາກລວຍ. ແຕ່ວ່າຢາກມີລາຍໄດ້ເຂົ້າຄອບຄົວ ຢາກມີລາຍໄດ້ເຂົ້າຄອບຄົວຕື່ມອີກ ຈາກທີ່ວ່າເຮັດກາເຟແລ້ວມາຫັນເປັນທຸລະກິດເນາະ ອັນໃດອັນໜຶ່ງຫັ້ນນະ ກັບບໍລິສັດ. ຖືວ່າເຫັນຊ່ອງທາງຕົວນີ້ເນາະອາຈານເນາະ. ເຈົ້າ ເຈົ້າ. ກໍຖືວ່າເປັນໂອກາດວ່າຊະ ໂອກາດທີ່ຜ່ານມາເຄີຍໃຊ້ປຸ໋ຍອື່ນໆວ່າຊະ ແລ້ວກໍມີບັນຫາ ແລະ ພົບພໍ້ອື່ນໆທີ່ເກີດຂຶ້ນວ່າຊະ ແລ້ວກໍອາຈານໄດ້ນຳໃຊ້ຕົວນີ້ ແລ້ວກໍຜົນລັບມັນຕອບໂຈດເຂົ້າມາແລ້ວເນາະ. ເຈົ້າ. ກໍເລີຍເປັນໂອກາດໜຶ່ງທີ່ເຮັດແນວໃດຈຶ່ງຊິມີຊ່ອງທາງເປັນລາຍໄດ້ເຂົ້າມາແມ່ນບໍ່? ອາຈານກໍເລີຍເຂົ້າມາສຶກສາ ກໍຖືວ່າເປັນແນວທາງທີ່ດີເນາະ. ອັນນີ້ເປັນ ເອີ້ນວ່າແລກປ່ຽນກັນເນາະ. ເຈົ້າ. ທາງອາຈານເພິ່ນກໍໃຫ້ເລື່ອງລາວທີ່ເພິ່ນພົບພໍ້ມາ ຈຶ່ງໄດ້ເຂົ້າມາຮຽນມາພັດທະນາຕົວເອງຢູ່ໃນຈຸດນີ້ເນາະ ກໍຖືວ່າເປັນເລື່ອງລາວທີ່ດີເນາະ. ດຽວຕໍ່ໄປຊິຖາມທາງອາຈານສົມສະໝອນເພິ່ນເນາະ ເພິ່ນກໍເປັນນັກຮຽນລຸ້ນດຽວກັນເນາະ ກໍຄືລຸ້ນທີ 6 ເນາະ ລຸ້ນທີ 6 ຖືວ່າເປັນລຸ້ນທີ 1 ປີ 2026 ຂອງເຮົາເນາະ ເປັນໂຮງຮຽນ BTC ເຊິ່ງວ່າຈົບມັນໃໝ່ໝາດໆເນາະ. ເຊິ່ງວ່າມື້ນີ້ເພິ່ນກໍດຽວຊິມາເລົ່າສູ່ເຮົາຟັງວ່າ ຜ່ານມາເພິ່ນເຮັດທຸລະກິດອີ່ຫຍັງຢູ່ຄົວເຮືອນເພິ່ນເນາະ ແລ້ວກໍຈຶ່ງໄດ້ເດີນເຂົ້າມາ ແລ້ວກໍມາ ເອີ້ນວ່າມາສຶກສາເນາະ ມາສຶກສາເລື່ອງແນວທາງນະໂຍບາຍຕ່າງໆຂອງບໍລິສັດ ຈົນວ່າມາຈຸດນີ້ເນາະ. ດຽວໃຫ້ເພິ່ນມາເລົ່າສູ່ຟັງເນາະ. ເຊີນທາງອາຈານ. ສະບາຍດີອີກເທື່ອໜຶ່ງເນາະ. ກ່ອນອື່ນໝົດ ຂ້າພະເຈົ້າເອງຄືອາຈານແອ ຫຼື ອາຈານສົມສະໝອນ ສອນບັນດິດເນາະ ກະຂໍຂອບໃຈນຳຜູ້ທີ່ຊັກຊວນ ຫຼືວ່າໄດ້ແນະນຳເຂົ້າມາສູ່ບໍລິສັດ ໃຫ້ເຫັນຊ່ອງທາງອັນໃໝ່ໆເນາະ ໃນການພັດທະນາເສດຖະກິດຄອບຄົວ. ກະຄືທ່ານ ຄຳພູມີ ແສງທອງເນາະ ເພິ່ນເປັນຜູ້ແນະນຳເຂົ້າມາ. ຈັ່ງຊັ້ນແຫຼະ ໃນບໍລິສັດພາສໂກລາວຂອງພວກເຮົາເນາະ ນັບແຕ່ຂ້າພະເຈົ້າມາສຳຜັດມື້ແລກ ມື້ທຳອິດເນາະ ເຈົ້າ ກໍຮູ້ສຶກວ່າມີເປົ້າໝາຍ ມີທິດທາງທີ່ອັນພົ້ນເດັ່ນ ເປັນຕົ້ນວ່າ ຂ້າພະເຈົ້າ ໃນຄອບຄົວຂອງຂ້າພະເຈົ້າເອງເປັນຄອບຄົວທີ່ຊື້ຂາຍຢູ່ແລ້ວເນາະ ແຕ່ບັງເອີນວ່າເຮົາຄ້າຂາຍໄປຕາມປະຖົມປະຖານ ຕາມພື້ນຂອງບ້ານເນາະ ທີ່ວ່ານຳໃຊ້ສິນຄ້າທົ່ວໆໄປ ເຄີຍຄ້າເຄີຍຂາຍວ່າ ເຄີຍຄ້າເຄີຍຂາຍເນາະ ຢູ່ເຮືອນຢູ່ຊານ ກໍຖືວ່າປັດຈຸບັນກໍຍັງເຮັດອັນນັ້ນ ການຄ້າຂາຍຢູ່ເຮືອນຢູ່ເນາະ. ແຕ່ມານີ້ມາເຫັນຊ່ອງທາງອັນໃໝ່ໆ ກໍຄືມັນເປັນສິ່ງທີ່ວ່າດຶງດູດຈິດໃຈຂອງຂ້າພະເຈົ້າເອງ ກໍເປັນຕົ້ນວ່າເລື່ອງປຸ໋ຍເນາະ ສຳຄັນສຸດກໍຄືປຸ໋ຍເມັດ. ປຸ໋ຍເມັດນີ້ທີ່ວ່າສາມາດທີ່ວ່າໄປແກ້ໂຈດບັນຫາຕ່າງໆຂອງອັນຊາວສວນເນາະ ເພາະວ່າຂ້າພະເຈົ້າເອງເຮັດສວນນີ້ມີສວນຕອນໜຶ່ງຈົນໄດ້ປະ ຍ້ອນຫຍັງ? ຍ້ອນວ່າເຮົາບໍ່ຮູ້ວ່າເປັນສາເຫດຫຍັງ ຕົ້ນກາເຟບໍ່ໃຫຍ່ ອາໂວກາໂດບັກຫຼາຍໆຕົ້ນ ປະມານ 10-20 ຕົ້ນ ບໍ່ທັນເປັນໝາກເທົ່າປັດຈຸບັນນີ້ ຍ້ອນວ່າເຮົາບໍ່ຮູ້ທິດທາງແກ້ໄຂ ກໍເລີຍວ່າມາ ອັນທ່ານ ຄຳພູມີ ແສງທອງ ນີ້ເພິ່ນວ່າ ຈານລອງເບິ່ງ ລອງອັນນັ້ນໄປເຂົ້າບໍລິສັດພາສໂກລາວເຮົາ ແລ້ວກໍໄປເອົາປຸ໋ຍເມັດນີ້ລອງມາໃສ່ເບິ່ງ ແຕ່ຂ້າພະເຈົ້າບໍ່ທັນໄດ້ໃຊ້ຊ້ຳ. ແລ້ວບໍ່ທັນໄດ້ໃຊ້ຊ້ຳ ໝາຍຄວາມວ່າຊື້ປຸ໋ຍເມືອແລ້ວ ບາດນີ້ຄືພວກອັນຊາວສວນເນາະ ກໍຄືພໍ່ແມ່ພີ່ນ້ອງຊາວສວນນີ້ແຫຼະ ຄືພວກອ້າຍເອື້ອຍນ້ອງ ເຈົ້າ ມາເຫັນວ່າ ເອົາປຸ໋ຍນີ້ຄືແປກໝູ່ແທ້ວ່າຊັ້ນ ເຮົາເຫັນຢູ່ທ້ອງຕະຫຼາດ ມັນບໍ່ແມ່ນແນວນີ້ເນາະ ແຕ່ວ່າປຸ໋ຍໂຕນີ້ ໂຕນີ້ແມ່ນປຸ໋ຍມາໃໝ່ ປຸ໋ຍເກົ່າໆ ກະເສດນາໂນ ທີ່ເພິ່ນຫາກວ່ານຳເຂົ້າມາ ແຕ່ວ່າໃຫ້ໄປລອງໃຊ້ເບິ່ງເນາະ ເພິ່ນວ່າ ໃນປີ 2023 ບາດນີ້ຫຼັງຈາກຕົວນັ້ນແລ້ວ ບັນດາຊາວບ້ານເນາະ ພວກຊາວບ້ານຊາວສວນນີ້ ມາກະ ຂ້າພະເຈົ້າຂໍລອງແດ່ສອບໜຶ່ງ ຜູ້ນີ້ກໍລອງແດ່ສອບໜຶ່ງ ມາປີ 2024 ເຈົ້າ ເຂົາເຈົ້າມາຕອບວ່າ ກົກກາເຟຂ້ອຍງາມ ໃບໜາ ໃບດົກ ໃບຂຽວ ແລະ ບໍ່ຫຼົ່ນ ຮອດລະດູການຫຼົ່ນບໍ່ຫຼົ່ນ. ເອົ້າ ເຮົາມາຖືກເປົ້າແລ້ວຕົວະ ຈັ່ງຊັ້ນແລ້ວກໍເລີຍວ່າ ໂອ້ ເຮົາມາຖືກເປົ້າແລ້ວ ດຽວອາຈານ ສະແດງວ່າທີ່ຈິງເອົາມາແລ້ວວ່າຊິລອງ ຊິລອງ ບໍ່ທັນໄດ້ລອງ ເນາະ. ອໍ ກໍເປັນເຊັ່ນດັ່ງທ່ານກີນ້ອຍເນາະ ຄືອາຈານກີນ້ອຍ ເພິ່ນກໍມາຖາມນີ້ແຫຼະ ກໍລອງໄປເບິ່ງນີ້ ລອງເບິ່ງນີ້ ປຸ໋ຍເກົ່າກະເສດນາໂນນີ້ ຕາມອັນນັ້ນທີ່ວ່າເພິ່ນຈຳໜ່າຍມາ ແລະ ຕາມເພິ່ນແນະນຳມານີ້ດີເດ້ ເພາະວ່າປຸ໋ຍນີ້ມັນຕອບໂຈດທາງຂີ້ດິນເນາະ ມັນເຮັດໃຫ້ດິນເຮົານີ້ຊຸຍ ເຮັດໃຫ້ດິນເຮົາດຳ ເຮັດໃຫ້ດິນເຮົາອັນນັ້ນດີ ແລະ ປັບປຸງດິນທີ່ເຮົາເສຍ ເປັນຕົ້ນວ່າດິນເຮົາເຄີຍປູກມັນຕົ້ນ ຫຼື ປູກພືດອື່ນໆ ຫຼາຍພາລະປີມາ ດິນເຮົາເສຍເດ້ ກໍເລີຍວ່າເອົາຕົວນີ້ໄປ ເພິ່ນກໍລອງເບິ່ງ ເອົ້າ ຊິລອງເບິ່ງ ທຳອິດເພິ່ນກໍປະມານ 10 ສອບເນາະ ທຳອິດ 10 ສອບເພິ່ນເອົາໄປ. ເຈົ້າ. ມາເພິ່ນວ່າ ໂອ້ຍ ຍັງບໍ່ທັນໝັ້ນໃຈ ເພິ່ນເອົາມາອີກ ກໍເລີຍເພິ່ນມາເອົາ ພໍດີຕົງກັບ 8 ສອບ ເພິ່ນເອົາໄປໃສ່. ຕັດສິນໃຈເນາະ. ຕັດສິນໃຈຢ່າງສູງສົ່ງທີ່ສຸດເນາະ ແບບວ່າກ້າໄດ້ກ້າເສຍກໍຍອມຮັບນະ. ບາດນີ້ເພິ່ນກໍເລີຍເຮັດໄປ ມາຕອບປີນີ້ ອາຈານເພິ່ນວ່າ ປີນີ້ໄດ້ດີເດ້ ວ່າຊັ້ນ. ໄດ້ປີກາຍປີແລ້ວນີ້ໄດ້ແຕ່ສີ່ຕົ້ນຫາຫ້າຕົ້ນ ປີນີ້ໄດ້ 10 ຕົ້ນ. ອ້າວ ກໍຖືວ່າດີເດ້. ບາດນີ້ບໍລິສັດພາສໂກລາວເຮົານີ້ດີອັນໜຶ່ງເນາະ ດີບ່ອນໃດ? ດີບ່ອນວ່າຂ້າພະເຈົ້ານີ້ກໍເປັນນັກຄ້າຂາຍ ແລະກໍນັກສັນຈອນເນາະ ຜ່ານໆມານີ້ກໍໄປທົ່ວ ໄປທຸກໆບ່ອນວ່າຊັ້ນຊະ ໃນປະເທດລາວນີ້ເກືອບວ່າທົ່ວທຸກແຂວງ ແຕ່ກໍບໍ່ທັນໄດ້ພົບແບບນີ້ເນາະ ຄືບໍລິສັດພາສໂກລາວຂອງເຮົານີ້ ເພິ່ນໄດ້ ໜຶ່ງເນາະ ເພິ່ນນຳສິນຄ້າທີ່ດີເຂົ້າມາສູ່ບ້ານເຮົາ ແລະເພິ່ນກໍບໍ່ໄດ້ຫຼອກລວງ. ອັນທີສອງ ເຮົາເປັນຄົນທີ່ບໍ່ທັນຮູ້ ບໍ່ທັນເກັ່ງ ບໍ່ທັນເປັນ ເພິ່ນມີບ່ອນສອນ ເພິ່ນມີບ່ອນອັນນັ້ນແນະນຳ ແລະເພິ່ນພາເຮັດພາທຳ ແລະກະເພິ່ນກະພາລົງພື້ນທີ່ໂດຍຕົວຈິງ. ຈັ່ງຊັ້ນລະກະເລີຍວ່າ ໂອ້ ໄດ້ທັງສອງຢ່າງ ດັ່ງໂບຮານເພິ່ນວ່າເນາະ ຍິງປືນນັດດຽວໄດ້ນົກສອງໂຕເນາະ. ແມ່ນ ແຕ່ຢູ່ເຮືອນເຮົາກະເຮັດທຸລະກິດ ມານີ້ ເຂົ້າມານີ້ກະໄດ້ຮຽນຮູ້ ແລະກະມາຈັບປຸ໋ຍ ນີ້ກະຖືວ່າເປັນທຸລະກິດຂອງເຮົາອີກຊ່ອງທາງໜຶ່ງ ເຮັດໃຫ້ເຮົາມີເປົ້າໝາຍ ແລະມີອະນາຄົດແບບວ່າຊັດເຈນ ແລ້ວກໍຄິດວ່າຕໍ່ໄປຄົງຈະຈະເລີນກວ່ານີ້ ແລະກໍຈະພັດທະນາໄປຫຼາຍກວ່ານີ້. ອັນນີ້ຄືຄວາມໝັ້ນໃຈເນາະ. ເຈົ້າ. ໂອ້ ສະແດງວ່າທາງອາຈານກໍເອົາງ່າຍມາດ້ວຍຄຳວ່າທຸລະກິດຂອງຄອບຄົວກ່ອນເນາະ. ເຈົ້າ. ແຕ່ວ່າເຫັນໂອກາດກໍຄືເລື່ອງການເລົ່າວ່າຊະ ການເລົ່າວ່າຊິນຳໃຊ້ ແຕ່ວ່າມີຜູ້ໃຊ້ກ່ອນແລ້ວ ຍິ່ງເມື່ອຄວາມໝັ້ນໃຈຕື່ມອີກ. ແມ່ນ. ມີສອງທາງ ເອົ້າ ມັນມີໂອກາດແລ້ວເດ້ນີ້ແມ່ນບໍ່? ເຈົ້າ ເຈົ້າ. ສະນັ້ນຈຶ່ງເລີຍລອງເຂົ້າມາເບິ່ງຕົວຈິງວ່າ. ແມ່ນ. ຕັດສິນໃຈເບິ່ງຕົວຈິງວ່າ. ມາຕັດສິນໃຈ ແລ້ວກໍເຫັນຕົວຈິງວ່າ ເຫັນຕົວຈິງ. ໂອ້ ເຈົ້າ ຖືວ່າມີແນວທາງ ໃນສິ່ງທີ່ໄປໃນອະນາຄົດຈະເປັນແນວໃດເນາະອາຈານ. ແມ່ນ ແມ່ນ ແມ່ນ. ໂອ້ ເນາະ ນີ້ກໍຄືທາງອາຈານສົມສະໝອນເນາະ ເພິ່ນກໍຖືວ່າປະສົບການເພິ່ນກໍບໍ່ທຳມະດາເນາະ ອັນນີ້ຫຼາຍໆລາຍການວ່າຊະ ທີ່ເພິ່ນໄດ້ພົບພໍ້ມາເນາະ ແລ້ວກໍຫຼາຍຈຸດຫຼາຍບ່ອນທີ່ເພິ່ນກໍໄດ້ເຂົ້າເລື່ອງບໍລິສັດ ກໍເພິ່ນເຂົ້າໄດ້ຫຼາຍບໍລິສັດເນາະ ແຕ່ວ່າມາເຈີພາສໂກລາວເນາະ ກໍຄືເປັນຈຸດໜຶ່ງທີ່ເພິ່ນມີຄວາມຕັດສິນໃຈສູງຫັ້ນແຫຼະ ທີ່ວ່າໄດ້ມາຮອດຈຸດວ່າ ຈົນມາຕັດສິນໃຈໃນການສຶກສາເນາະ ສຶກສາຈົນວ່າໃນຂັ້ນຕອນນະໂຍບາຍບໍລິສັດແນວໃດເນາະ ການຂັບເຄື່ອນຈັ່ງໃດ ເພິ່ນກໍໃນຈຸດຕອນນີ້ເພິ່ນກໍຈົບຂອງ BDC ຈົບໃນອາທິດນີ້ທຸກທ່ານເນາະ ເຖິງວ່າໄດ້ມາໂອ້ລົມກັນ ກໍຖືວ່າເປັນເລື່ອງລາວທີ່ດີເນາະ ໃນການຕໍ່ຍອດເລື່ອງທຸລະກິດກໍວ່າແມ່ນເນາະ. ອັນນັ້ນເປັນເລື່ອງລາວທີ່ໄປທີ່ມາເນາະ ທຸລະກິດຂອງທັງສອງທ່ານເພິ່ນເນາະ. ວັນນີ້ຊິມາສອບຖາມທາງຝັ່ງນີ້ອີກເນາະ ເພິ່ນຈະມີການຂັບເຄື່ອນເຄື່ອນໄຫວແນວໃດເນາະ ທີ່ວ່າໃນຄອບຄົວຂອງເພິ່ນເນາະ ກໍຄືເລື່ອງທຸລະກິດນີ້ແຫຼະທຸກທ່ານເນາະ ວ່າເພິ່ນນີ້ເຮັດທຸລະກິດຢູ່ໃນບ້ານແນວໃດ ຫຼືວ່າບໍ່ໄດ້ເຮັດພໍດີບໍ່ ຫຼືຈັ່ງໃດເນາະ ແລ້ວຈະແນວໃດຈຶ່ງຕັດສິນໃຈມາເຂົ້ານຳບໍລິສັດເຮົາ ແລ້ວຕັດສິນໃຈເຂົ້າມາຮຽນເພື່ອຫຍັງ ເພື່ອມາ ເອີ້ນວ່າພັດທະນາເລື່ອງນະໂຍບາຍຕ່າງໆຂອງບໍລິສັດເນາະ ແລ້ວກະອົງກອນ ແລ້ວກະຄອບຄົວຂອງເພິ່ນໃນອະນາຄົດຈະເປັນແນວໃດເນາະ. ມີແຕ່ໃຫ້ອາຈານໂອ້ລົມຕື່ມເນາະ. ເຈົ້າເນາະ ສະບາຍດີເນາະ ຂ້າພະເຈົ້າຊື່ທັດສະໄນເນາະ ສາຍນ້ຳຄຳ ເຈົ້າ ມາແຕ່ບ້ານດີຈຽງ ເມືອງປາກຊ່ອງ ແຂວງຈຳປາສັກ. ແຕ່ວ່າມາຮອດຈຸດນີ້ເນາະ ຂ້າພະເຈົ້າພາກພູມໃຈທີ່ສຸດ ທີ່ວ່າຢືນຢູ່ນຳບໍລິສັດພາສໂກລາວເນາະ. ເຈົ້າ. ແຕ່ວ່າພາກສົນໃຈຂອງຂ້າພະເຈົ້າ ແຕ່ວ່າມີຜູ້ແນະນຳຂ້າພະເຈົ້າມາ ຫຼືວ່າຊັກຊວນຂ້າພະເຈົ້າມານະ ກໍຄືວ່າຜ່ານມາກໍຍິນຂ່າວຢູ່ນະວ່າ ບໍລິສັດພາສໂກລາວນີ້ມີປຸ໋ຍເກົ່າກະເສດນາໂນເນາະ ແຕ່ວ່າບໍ່ຮູ້ວ່າຈຸດມັນຢູ່ຈຸດໃດເນາະ. ແຕ່ວ່າມາຮອດປັດຈຸບັນເນາະ ປີ 2025-26 ນີ້ ຕັດສິນໃຈມາສຶກສານຳບໍລິສັດເພິ່ນເນາະ ເປັນທິດທີຫ້າເນາະ ກໍຄື 10 ວັນໃນມື້ນີ້ເນາະ. ແຕ່ວ່າຂ້າພະເຈົ້າພາກພູມໃຈທີ່ສຸດ ແຕ່ວ່າໄລຍະຜ່ານມາເນາະ ຂ້າພະເຈົ້າເອີ້ນວ່າດຳລົງຊີວິດກໍເປັນວ່າຄ້າຂາຍແບບທົ່ວໆໄປເນາະ ແບບວ່າຂາຍກາເຟໄປທົ່ວໆໄປວ່າຊັ້ນ ພໍໄດ້ແກ້ໄຂທາງດ້ານຄອບຄົວເນາະ ຢູ່ດີກິນດີ. ແຕ່ວ່າມາຮອດຈຸດນີ້ ແຕ່ວ່າພາກພູມໃຈທີ່ສຸດທີ່ເຂົ້ານຳບໍລິສັດນີ້. ເຈົ້າ. ແຕ່ວ່າຍິນວ່າບໍລິສັດນີ້ມີປຸ໋ຍທີ່ວ່າມີສະມັດຕະພາບ ຄຸນນະພາບດີ ກ່ຽວກັບການຜະລິດເນາະ ຄືວ່າຊາວຮົ້ວຊາວສວນເຮົາເນາະ ສ່ວນຫຼາຍມີແຕ່ວ່າປູກຝັງ ແລະ ລ້ຽງສັດເນາະ ເປັນຕົ້ນວ່າປູກກາເຟເນາະ ແຕ່ວ່າພົບບັນຫາທີ່ວ່າຫຍຸ້ງຍາກ ແລະ ກໍສັບສົນເນາະ ແຕ່ວ່າຜົນຜະລິດບໍ່ໄດ້ ກໍເລີຍຍິນວ່າທາງໜ່ວຍງານທີມໜຶ່ງເນາະ ມາວ່າ ໂອ້ ບໍລິສັດພາສໂກລາວນີ້ມີປຸ໋ຍເກົ່າກະເສດນາໂນເນາະ ເອີ້ນວ່າສິນຄ້າທີ່ໃໝ່ ກໍເລີຍສົນໃຈເຂົ້າມາເນາະ ແຕ່ວ່າຢາກຮູ້ວ່າ ຢາກຈຸດຢືນຂອງບໍລິສັດນີ້ ປຸ໋ຍນີ້ມັນຄຸນນະພາບດີ ດີແທ້ບໍ່ນະ. ເຈົ້າ. ກໍເລີຍເຂົ້າມາໄປມາ ມາຮອດຈຸດນີ້ນີ້ວ່າສະສົມ ເອີ້ນວ່າໃນຄວາມຮູ້ເນາະ. ເຈົ້າ. ເອີ້ນວ່າປະມານ 10 ກວ່າວັນນີ້ເນາະ 10 ວັນວ່າຊັ້ນຊະ. ແຕ່ວ່າແມ່ນແທ້ເນາະ ແມ່ນຈິງວ່າຊັ້ນຊະ. ບໍລິສັດນີ້ເປັນຕົນເປັນໂຕອີ່ຫຼີເນາະ ມີເອີ້ນວ່າສິນຄ້າທີ່ວ່າທັນສະໄໝອີ່ຫຼີເນາະ ກ່ຽວກັບປຸ໋ຍ ກ່ຽວກັບເອີ້ນວ່າທາງດ້ານກະເສດຂອງຊາວສວນເຮົານີ້ແຫຼະ. ແຕ່ວ່າດີໃຈທີ່ສຸດເນາະ ແລ້ວກໍມີການນະໂຍບາຍເນາະ ທາງດ້ານຄອບຄົວວ່າຊັ້ນຊະ ເປັນຕົ້ນວ່າກ່ຽວກັບສະມາຄົມເນາະ. ແຕ່ວ່າຜ່ານມາກໍເຄີຍຢູ່ສະມາຄົມ ແຕ່ວ່າສະມາຄົມຂອງບໍລິສັດນີ້ບໍ່ທັນໄດ້ປະສົບປະການ ແຕ່ວ່າມາຮອດຈຸດນີ້ ແຕ່ວ່າເຂົ້ານຳບໍລິສັດ ມີວ່າສະມາຄົມກ່ຽວກັບຊ່ວຍເຫຼືອເຊິ່ງກັນແລະກັນເນາະ. ຂໍຂອບໃຈເນາະ. ອໍ ເນາະ ອັນນີ້ກໍແມ່ນທາງອາຈານອີກໜຶ່ງທ່ານເນາະ ທີ່ເພິ່ນເຂົ້າມາເນາະ ໃນຈຸດນີ້ວ່າຊະ. ສະນັ້ນຂ້າພະເຈົ້າກໍສະຫຼຸບງ່າຍໆເນາະ ທີ່ທັງສາມທ່ານເພິ່ນເນາະ ກ່ອນຈະເຂົ້າມາຢູ່ໃນພລາສໂກລາວຂອງເຮົາເນາະ ກໍບົນພື້ນຖານໃນການເຂົ້າໃຈເລື່ອງການກະເສດວ່າຊະເນາະ ບໍ່ວ່າຊິເປັນທາງຄົວເຮືອນ ບໍ່ວ່າຊິເປັນທາງດ້ານທຸລະກິດເນາະ ທີ່ວ່າໄດ້ເຫັນໄດ້ໃນຂົງເຂດເນາະ. ສະນັ້ນກໍວ່າໃນຈຸດນີ້ແຫຼະເປັນຈຸດທີ່ຈຸດຂະນວນ ຕາມທີ່ຂ້າພະເຈົ້າສະຫຼຸບແລ້ວເນາະ. ເຈົ້າ. ຈຸດທີ່ເຮັດໃຫ້ເພິ່ນເຫັນໂອກາດວ່າຊະເນາະ. ໂອກາດແນວໃດ? ໂອກາດຄືການສ້າງລາຍໄດ້ເຂົ້າຄົວເຮືອນ ແລະ ການສົ່ງຕໍ່ ແລະ ສົ່ງມອບ ເອີ້ນວ່າມອບໂອກາດໃຫ້ແກ່ປະຊາຊົນເຮົາກໍແມ່ນເນາະ. ເພາະວ່າໃນຈຸດທີ່ເຮົາໄປສື່ສານກັບຜູ້ຄົນອື່ນ ໂດຍທີ່ເຮົາໄດ້ ເອີ້ນວ່າເອົາຄວາມຮູ້ໄປໃຫ້ເຂົາ ແລະ ເຂົາໄດ້ຮັບເຕັມໆໄປ ແລ້ວກະໄດ້ຜົນລັບໄປ ນັ້ນຄືຄວາມສຸກຂອງແຕ່ລະຄົນ ເອົາງ່າຍຊະເນາະ. ອັນນີ້ກໍຄືເປັນໂອກາດເນາະ ທີ່ວ່າເພິ່ນໄດ້ເປີດໂອກາດທັງຕົວເອງ ແລະ ເປີດໂອກາດໃຫ້ທັງພໍ່ແມ່ປະຊາຊົນເນາະ ແຕ່ລະຂົງເຂດວ່າຊະ. ໂຕນີ້ນີ້ກໍຄືວ່າເປັນເລື່ອງລາວທີ່ດີເນາະ ຖືວ່າເພິ່ນໄດ້ເປີດໂອກາດທຸກທ່ານວ່າຊະ ໃນຈຸດນີ້ເນາະ. ຊັ້ນວ່າໃນຕໍ່ໄປເນາະ ຂ້າພະເຈົ້າກໍຊິ ດຽວຖາມເລິກເຂົ້າໄປເລື້ອຍໆເນາະ ຖາມເລິກເຂົ້າໄປເລື້ອຍໆເນາະ ວ່າມາໃນຈຸດນີ້ ຊັ້ນວ່າທ່ານເຂົ້າມາຮຽນນີ້ເນາະ ດຽວຊິເຂົ້າມາເລື່ອງການຮຽນເຮົາ ເພາະວ່າເຮົາສະຫຼຸບແລ້ວວ່າທຸກທ່ານເຂົ້າມາແລ້ວຍ້ອນອີ່ສັງເນາະ ແລະ ໂຕໃດເປັນຈຸດຂະນວນວ່າຊະ. ຊັ້ນວ່າໃນຕອນນີ້ເຮົາໄດ້ມາຮຽນຈົນຮອດວິທີທີ 5 ເນາະ ວິທີ 5 ນະ ມັນມີດີອີ່ສັງແດ່ເນາະ ແລ້ວກໍມັນມີຄວາມຫຍຸ້ງຍາກແນວໃດແດ່ ແລ້ວກໍມັນໜ້າຈະຕອບໂຈດໃນອະນາຄົດແນວໃດແດ່ເນາະ ໃນບົດຮຽນທີ່ເຮົາໄດ້ຮຽນມາ ອາຈານສອນເປັນຈັ່ງໃດ ໄດ້ຄວາມຮູ້ບໍ່ ເປັນສິ່ງທີ່ເຂົາເວົ້າແທ້ບໍ່ ຫຼືວ່າເປັນເລື່ອງລາວທີ່ເຂົາເລົ່າມົ້ວໄປຊື່ໆເນາະ. ເຊິ່ງເຮົາມາໄດ້ຮຽນນີ້ໄດ້ຄວາມຮູ້ເພື່ອໄປຕໍ່ກັບຕົວເຮົາເອງໄດ້ບໍ່? ເພາະເຮົາສາມາດສື່ສານໄດ້ແລ້ວໃນຈຸດນັ້ນ ແຕ່ເຮົາມາຢູ່ໃນຈຸດນີ້ເຮັດໃຫ້ເຮົາພັດທະນາຂຶ້ນອີກໃນລະດັບໃດເນາະ? ອັນນີ້ເລີ່ມຈາກທາງໄອ້ກີນ້ອຍກ່ອນກໍໄດ້ເນາະ. ເຈົ້າ. ເຈົ້າ. ເຈົ້າ ຖືວ່າຂ້າພະເຈົ້າຮູ້ສຶກພາກພູມໃຈເປັນຢ່າງຍິ່ງນະ ທີ່ໄດ້ວ່າໄດ້ມາເຂົ້າ ແລະ ໄດ້ເຂົ້າມາຮຽນ ຖືວ່າເຂົ້າເຖິງການວ່າຊັ້ນຊະນະ ໄດ້ເຂົ້າເຖິງການ ເຖິງໄດ້ເຂົ້າສຶກສາຮ່ຳຮຽນເນາະ. ແຕ່ວ່າຜ່ານມານີ້ ຂ້າພະເຈົ້າກໍຄິດວ່າພຽງແຕ່ຊິມາຊື້ນຳໃຊ້ຜະລິດຕະພັນເນາະ ເປັນຄົນທີ່ວ່າຊື້ນຳໃຊ້ຜະລິດຕະພັນ. ເຈົ້າ. ເອົາໄປເອົາມາແລ້ວ ໝາຍຄວາມວ່າມັນຕິດໃຈເນາະ ຖືວ່າມີສິ່ງທີ່ວ່າຕອບໂຈດກັບແນວຄິດ ມາເຫັນຕົວຈິງເນາະ ເຫັນຕົວຈິງ ສຳຜັດຕົວຈິງນະ ທີ່ວ່າຈຸດສຳນັກງານນີ້ ຂ້າພະເຈົ້າກໍມາເລື້ອຍໆເນາະ ນັບຕັ້ງແຕ່ເດືອນ 11 ເຈົ້າ ນະ ທີ່ວ່າຂ້າພະເຈົ້າໄປນຳຈານສົມສະໝອນ ສັນບັນດິດ ແລະ ໄປນຳກັນເນາະ ໄປມານຳກັນ ທີ່ໄປທີ່ມານີ້ ກໍທຳອິດນີ້ກໍບໍ່ຄິດວ່າຊິໄດ້ມາຮຽນ ແຕ່ວ່າເນື່ອງຈາກວ່າ ໜຶ່ງນີ້ ຫວັງວ່າຊິມີຄວາມຮູ້ໃຫ້ແກ່ສັງຄົມເນາະ ເວລາເຮົາລົງພື້ນທີ່ເຮົາເຮັດ ຜ່ານມານີ້ເຮົາສຸມໃສ່ແຕ່ພຽງຜະລິດຕະພັນ ແຕ່ວ່າເຮົາໄປໂຄສະນາ ຫຼືວ່າເຮົາໄປເວົ້າ ບາງທີສັງຄົມເຮົາຊິບໍ່ເຊື່ອໝັ້ນເຮົາ ເພາະວ່າເຮົາບໍ່ໄດ້ມີການສຶກສາ ບໍ່ໄດ້ມີການຝຶກອົບຮົມຈາກທິດສະດີແທ້ຫັ້ນນະ. ໃນເມື່ອຈັ່ງຊັ້ນແລ້ວ ຂ້າພະເຈົ້າກໍຕັດສິນໃຈຢາກມາຮຽນ ແຕ່ວ່າເຖິງມັນຫຍຸ້ງຍາກພຽງໃດ ກໍຂ້າພະເຈົ້າສາມາດໄດ້ຜ່ານຜ່າອຸປະສັກ ເຖິງໃນຈຸດນີ້ເປັນອາທິດທີ 5 ແລະກໍ 10 ມື້ເນາະ ກັບມື້ນີ້ນີ້ ເຈົ້າ ແມ່ນເປັນມື້ທີ່ເສັງຄອດທີ 5 ເນາະ ມື້ນີ້ນີ້. ບັດນີ້ການຮຽນນີ້ກໍບໍ່ຍາກ ແລະກໍບໍ່ງ່າຍເນາະ. ເຈົ້າ. ການຮຽນມັນຂຶ້ນກັບເລື່ອງຄວາມເຂົ້າໃຈ ແລະມັນຂຶ້ນກັບຄວາມພິກໄວໄວພິກຂອງເຮົາວ່າຊັ້ນຊະ. ເຈົ້າ. ເນາະ ເພາະວ່າເຮົາບໍ່ໄດ້ຮຽນສາຍຄິດໄລ່ ບໍ່ໄດ້ຮຽນສາຍຈົດສາຍແຕ້ມ ມີແຕ່ຮັບຟັງຊື່ໆ ແລະກະໄປສາທິດຕົວຈິງເນາະ. ອັນນີ້ໝາຍຄວາມວ່າທີ່ວ່າບໍ່ຍາກ ແລະກະສ່ວນທີ່ວ່າເຮົາມາສະຫຼະເວລານີ້ ຂ້າພະເຈົ້າມາໄລ່ລຽງວ່າ ໃນຕົວຢ່າງ ຄັນຄືວ່າພະນັກງານລັດນີ້ນະ ເຂົາເຮັດວຽກນຳພັກນຳລັດນີ້ 5 ມື້ ບັດນີ້ມາຊ່ວຍຄອບຄົວ 2 ມື້. ບັດນີ້ເຮົານີ້ ຄັນຢູ່ໃນຈຸດນີ້ ຄັນປະຊາຊົນນະ ພື້ນຖານຢູ່ໃນ ເຈົ້າ ບ້ານຢູ່ໃນເມືອງວ່າຊັ້ນຊະ ເຮົາເຮັດວຽກ 5 ມື້ ແລ້ວມາຮຽນ 2 ມື້ ກໍຖືວ່າງ່າຍໆເນາະ ຂ້າພະເຈົ້າຄິດວ່າຄືຖືວ່າງ່າຍໆ. ເຈົ້າ ແຕ່ວ່າເຖິງຂ້າພະເຈົ້າເວົ້າຢ່າງນີ້ກໍຕາມ ແຕ່ມັນເວົ້າເລື່ອງຄວາມການຕັດສິນໃຈຂອງບຸກຄົນອີກ ຜູ້ຕັດສິນໃຈໄດ້ກໍຖືວ່າໂອເຄຫັ້ນນະ. ຄັນວ່າຕົວເຮົາເອງເນາະ ອາຈານ. ແມ່ນໆ ຖືວ່າເຮົາສ້າງເນື້ອສ້າງຕົວຕົນເອງ ແລ້ວຖືວ່າໄດ້ປະສົບເນາະ. ແຕ່ວ່າຖ້າວ່າເຮົາຮຽນຈົບໄປ ເຮົາກໍບໍ່ສາມາດລົງມືເຮັດ ບໍ່ສາມາດເຄື່ອນໄຫວ ຈັດຕັ້ງປະຕິບັດເນາະ. ຮຽນຈົບແລ້ວກໍໄປເຮັດຮົ້ວເຮັດສວນ ອັນນີ້ກໍແມ່ນວ່າຊ່ອງທາງໜຶ່ງອີກທີ່ວ່າພວກເຮົາບໍ່ສາມາດຈະຕອບໂຈດໄດ້ ເຈົ້າ ໃນຊ່ອງທາງຂອງບໍລິສັດນີ້ເນາະ. ແຕ່ວ່າບໍ່ໝາຍວ່າບໍລິສັດຈະມີຄວາມບົກຜ່ອງ ຍ້ອນວ່າຜູ້ກ່ຽວແລະບໍ່ເຄື່ອນໄຫວເນາະ. ໃນເມື່ອຈັ່ງຊັ້ນ ຖ້າວ່າຮຽນຈົບ ຕາມຄວາມຫວັງຂ້າພະເຈົ້ານີ້ກໍຢາກສູ້ຊົນໃຫ້ມັນເຖິງຈຸດໝາຍປາຍທາງຫັ້ນແຫຼະ. ເຈົ້າ. ເຈົ້າ. ເນາະ ກໍຄືວ່າຟັງແລ້ວຕັ້ງເປົ້າໄດ້ເນາະ. ເຈົ້າ ເຈົ້າ. ອາຈານຖືວ່າຕັ້ງເປົ້າ ຖືວ່າຊັດເຈນວ່າຊະ. ເຈົ້າ. ເປັນຈັ່ງໃດອາຈານທີ່ເອົາ ດຽວລົງເລິກອີກໜ້ອຍ ອາຈານມາຮຽນນີ້ເປັນຈັ່ງໃດ ການສ້າງທັກສະຕົວເອງ ຢູ່ໃນລະດັບໃດດີຂຶ້ນບໍ່ ຫຼືວ່າເຮົາຈາກເຮົາເປັນຄົນແບບຈັ່ງຊີ້ ຫຼັງຈາກນັ້ນເຮົາມາຢູ່ຮຽນອີກ 5 ທິດແລ້ວ ເປັນຈັ່ງໃດ ອາລົມຂອງເຮົາ ພຶດຕິກຳຂອງເຮົາ ແລະ ຄວາມຮູ້ສຶກຂອງເຮົາທີ່ຫຼັງຈາກຮຽນຈາກອາຈານເຮົາແຕ່ລະທ່ານ? ຮູ້ສຶກວ່າເລື່ອງການຮຽນນີ້ ຖືວ່າຮູ້ສຶກວ່າມີຄວາມບາດກ້າວຫັ້ນແຫຼະ ການເພີ່ມຄວາມຮູ້ແກ່ຕົວເອງນີ້ນະ. ໜຶ່ງນີ້ຄວາມເຂົ້າໃຈທາງດ້ານການສັງເກດເນາະ ສອງມານີ້ການລົງປະຕິບັດຕົວຈິງເນາະ. ເຈົ້າ. ການຂຶ້ນເວົ້າ ຈັບໄມບໍ່ ເປັນ MC ເປັນນັກວິທະຍາກອນ ອັນນະ ການບັນຍາຍສິນຄ້າຫຍັງຕ່າງໆ ກໍຖືວ່າຜ່ານນັບແຕ່ 3 ທິດຈົນຮອດປັດຈຸບັນນີ້ ຖືວ່າໂອເຄແລ້ວ. ຖືວ່າ ໂອເຄແລ້ວ ທັກສະເຮົາຖືວ່າດີຂຶ້ນວ່າ. ເຈົ້າ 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 ຖືວ່າດີຂຶ້ນຫັ້ນແຫຼະ. ຮຽນງ່າຍຄືຫຍັງອາຈານ? ງ່າຍຫັ້ນແຫຼະ ຄັນວ່າກໍຊິຍາກກັນນັບແຕ່ມື້ທຳອິດເນາະ ມື້ທຳອິດກໍຄືວ່າຍາກ ເພາະວ່າພວກເຮົາບໍ່ທັນໄດ້ລຶ້ງສະຖານທີ່ ບໍ່ທັນໄດ້ລຶ້ງຄົນ ຄັນບໍ່ລຽນ ບໍ່ທັນໄດ້ລຶ້ງຄູອາຈານ. ໃນເມື່ອຈັ່ງຊັ້ນແຫຼະ ຖ້າວ່າເຮົາເຂົ້າໄປ ຄືເຂົ້າເຖິງຈຸດ ເຂົາເອີ້ນວ່າ ຄັນວ່າເຂົ້າເຖິງຈຸດແລ້ວ ຖືວ່າສ່ຳວ່າລູກນ້ອງຕົວເອງເນາະ ສ່ຳອ້າຍນ້ອງຕົວເອງ ເປັນຄອບຄົວເນື້ອດຽວອີກ ເປັນຈິດໜຶ່ງໃຈດຽວອີກ ມີຫຍັງກໍຖືວ່າເຮົາສ້າງຮັກແພງນຳກັນ ແລະ ກາຍເປັນບົດຮຽນ ເຮົາສາມາດຖອດຖອນບົດຮຽນຈາກຄູອາຈານບໍ່ຫຼາຍກໍໜ້ອຍ ແຕ່ວ່າເຮົາສາມາດໄປຈັດຕັ້ງປະຕິບັດໃນຈຸດນີ້ ກໍຖືວ່າຂ້າພະເຈົ້າພາກພູມໃຈເປັນຢ່າງຍິ່ງແຫຼະ. ກະວ່າຄາດຄະເນວ່າໃຫ້ມັນຍັງອີກ 10 ອາທິດ ຂ້າພະເຈົ້າຊິມີຄວາມຮູ້ຫຼາຍກວ່ານີ້. ຖືວ່າຊິຮັບ ເຈົ້າ ຄືຄອດຕໍ່ໄປອີກເນາະອາຈານເນາະ. ເຈົ້າ ເຈົ້າ. ຖືວ່າຄອດນີ້ຖືວ່າຮັບໄປເຕັມທີ່ແລ້ວ ເຮັດໃຫ້ເຮົາ ເອີ້ນວ່າບຸກຄະລິກຂອງເຮົາເນາະ ຫຼືວ່າຕົວຕົນຂອງເຮົາ ຈາກຄົນທີ່ເຄີຍນິ່ງ ບໍ່ກ້າເວົ້າກ້າວ່າ ໃນຕອນນີ້ຖືວ່າພະລັງຢາກວ່າມັນເຕັມເນາະ. ເຈົ້າ. ການຈັບໄມ ການສື່ສານ ວາຈາ ທັກສະຕ່າງໆ ເຮົາຖືວ່າຕາມສັງເກດ ຖືວ່າທຸ່ນທ່ຽງ ທຸ່ນທ່ຽງ ຖືວ່າ ດີຂຶ້ນ ດີຂຶ້ນຫຼາຍວ່າຊະ. ເຈົ້າ ເຈົ້າ. ຖ້າທຽບໃສ່ແຕ່ກ່ອນນີ້ຍັງແບບວ່າຕື່ນໆຢູ່ເນາະອາຈານ. ແມ່ນໆ ເຈົ້າ. ແຕ່ຕອນນີ້ຈະສະບາຍໆເນາະ ຄື ເຈົ້າ ບາງເວັນນີ້ທີ່ຂ້າພະເຈົ້າສັງເກດເບິ່ງ ໂອ້ ຖືວ່າເປັນອາທິດນີ້ ຖືວ່າແຕ່ລະຄົນມາເຕັມເນາະ ຖືວ່າຈະໜັກຈະເຕັມວ່າຊະ ເຈົ້າ ເນາະ ໃນການສື່ສານຕ່າງໆເນາະ. ບາດນີ້ ດຽວຕໍ່ອີກໜ້ອຍໜຶ່ງເນາະ ອາຈານໄດ້ ຫຼັງຈາກຮຽນນຳເນາະ ແລ້ວກະໄດ້ມີລົງພື້ນທີ່ນຳບໍ່? ມີລົງ ແລ້ວກະເຫັນເປັນລາຍໄດ້ແນວໃດແດ່ທີ່ ເຈົ້າ ໂຕນີ້ຖືວ່າມັນປາກົດຜົນເປັນຈິງອີ່ຫຼີເນາະ. ຂ້າພະເຈົ້າແຕ່ເບື້ອງຕົ້ນນີ້ຄິດວ່າເຮົາເຮັດໄປ ບາງທີເຂົານີ້ໂຄສະນາໄປເວົ້າໄປ ອັນນີ້ແບບວ່າຢາກສ້າງໃຫ້ບໍລິສັດເຮົານີ້ບໍ່ໃຫ້ເສຍຫາຍເນາະ. ແຕ່ວ່າຮຽນແລ້ວປະມານອາທິດທີ 4 ເນາະ. ເຈົ້າ. ບາດນີ້ລົງພື້ນທີ່ສອງຄັ້ງ ຖືວ່າປະສົບຜົນສຳເລັດ ແລະກະໄດ້ຜົນອີ່ຫຼີເນາະ ຖືວ່າໄດ້ເງິນແທ້ເນາະ ໂຕນີ້ນີ້. ຈຸດນີ້ນີ້ຖືວ່າຂ້າພະເຈົ້າຈັ່ງມີຄວາມຮູ້ສຶກແບບສະບາຍໆຫັ້ນນະເນາະ ຈາກຄວາມທີ່ວ່າເຮົາເຄີຍອາຍ ອັບອາຍ ເຮົາບໍ່ກ້າເວົ້າ ບໍ່ກ້າຈັບມືຖືໄມ ມາຈົນວ່າຂ້າພະເຈົ້າສາມາດມາສະແດງອອກໃນຈຸດນີ້ ຄືວ່າເຮົາສັງເກດໄປໃນຕອນພີ້ນະເນາະ ເວລາຢູ່ໃນຫ້ອງຮຽນເນາະ ອັນນີ້ຖືວ່າສິ່ງທີ່ວ່າປະທັບໃຈກໍຍ້ອນວ່າເຮົາໄດ້ເງິນອີ່ຫຼີເນາະ ຈາກເຮົາລົງທຳອີ່ຫຼີເນາະ ລົງພື້ນທີ່ເນາະ. ແນະນຳວ່າຕອນນີ້ຂ້າພະເຈົ້າກໍສັງກັດຢູ່ໃນຫົວໜ້າໜ່ວຍເນາະ ກໍຖືວ່າໄດ້ລົງພື້ນທີ່ກໍສອງຈຸດແລ້ວ ສຳລັບຢູ່ໃນເຂດ 6 ເມືອງທ່າແຕງ ແຂວງເຊກອງ. ໄດ້ເອົາສອງຈຸດ ອາຈານໄດ້ຮັບຂຶ້ນເທົ່າໃດ? ຮັບ ຢູ່ໃນສອງຈຸດນີ້ ໄລ່ເຖິງອັນນ່າ ເງິນຄ່າແນະນຳ ແລະ ເງິນເຖິງຄ່າເງິນໂບນັດອີ່ຫຍັງຕ່າງໆນີ້ ຖືວ່າລວມນີ້ກະປະມານລ້ານປາຍ 2 ລ້ານແຫຼະ. ໂອ້ ເນາະ ຖືວ່າເຮັດຈິງເນາະ ວ່າໄດ້ອີ່ຫຼີເນາະ. ເຈົ້າ ແລ້ວກໍມີສະມາຊິກເຂົ້າມາບໍ່? ມີຜູ້ສົນໃຈເຂົ້າມາ ອັນນີ້ມາເດີນຕາມເຮົາບໍ່? ກໍຖືວ່າສົມຄວນເນາະ ສະມາຊິກນີ້ກໍລົມບໍ່ຢາກຍາກປານໃດ. ເພາະວ່າຂ້າພະເຈົ້າລົມງ່າຍຢູ່ບັນຫາໂຕນີ້ນີ້. ໜຶ່ງນີ້ຍ້ອນເຂົາເຈົ້າເຊື່ອໝັ້ນວ່າເຮົານີ້ໄດ້ມີການສຶກສາເນາະ ເຮົາຊິມີຄວາມຮູ້ຈາກບໍລິສັດໃດບໍລິສັດໜຶ່ງ ຖ້າວ່າເຮົາບໍ່ ຕາມຂ້າພະເຈົ້າຄິດວ່ານີ້ ຖ້າວ່າເຮົາບໍ່ໄປສຶກສາຮ່ຳຮຽນ ບໍ່ໄປຖອດຖອນຄວາມຮູ້ຄວາມສາມາດຈາກຄູອາຈານທີ່ວ່າຢູ່ສັງກັດຢູ່ໃນຄະນະບໍລິສັດ ແນ່ນອນວ່າສັງຄົມຊິບໍ່ເຊື່ອໝັ້ນເຮົາ. ໃນເມື່ອຈັ່ງຊັ້ນແຫຼະ ຂ້າພະເຈົ້າຈັ່ງເຂົ້າໃນເຖິງຈຸດນີ້ ແຕ່ວ່າການລົມ ການເວົ້າ ການຈາເຂົ້າສັງຄົມນີ້ ແຕ່ວ່າຄັນວ່າເຂົ້າເຖິງ ເຈົ້າ ກໍຖືວ່າເຂົາເຈົ້າກໍເປີດຫູເປີດຕາໃຫ້ຂ້າພະເຈົ້າສະບາຍເນາະ. ຖືວ່າເຮັດໃຫ້ເຮົາງ່າຍຂຶ້ນວ່າ ເຈົ້າ ຊະ ເຈົ້າ ຍ້ອນຫຍັງເຮົາ ເຈົ້າ ມາຮຽນມາສຶກສາ ແລ້ວກໍເຫັນທິດທາງນັ້ນ ແລ້ວກໍພາກປະຕິບັດຈິງນະ ສ່ວນໃຫຍ່ເນາະ ເຈົ້າ ພາກປະຕິບັດຈິງເຮົາກໍເລີຍເຮັດເປັນຈິງ ແລ້ວກໍມີການຕໍ່ລວມຄົນ ລວມແທ້ບໍ່ ຄັນລວມແທ້ນະ ມີຄົນແທ້ ແລ້ວກໍມັນຊິເຮັດແນວໃດຈັ່ງຊິມີລາຍໄດ້ ສະນັ້ນວ່າເຮົາກໍໃສ່ໃນສະກິວຂອງບົດຮຽນເຮົາເຂົ້າໄປນຳໃຊ້ ກໍຄືຕົວອາຈານເອງແຫຼະໄດ້ນຳໃຊ້ຈິງໆ ແລ້ວກໍຜົນລັບກໍຄືໄດ້ຈິງໆ ຫັ້ນ ລັກສະນະຊັ້ນ. ສະນັ້ນວ່າເປັນ ເອີ້ນວ່າຊ່ອງທາງໜຶ່ງທີ່ເຮັດໃຫ້ທາງອາຈານກິນ້ອຍອາດຈະເຫັນໂອກາດຫຼາຍກວ່ານີ້ເນາະ ແຕ່ຕອນນີ້ຖືວ່າມີແວວທີ່ຈະ ອະນາຄົດໜ້າຈະແນມເຫັນໂອກາດແລ້ວເນາະ ອາຈານເນາະ. ເຈົ້າ ຖືວ່າໄປຕໍ່ໄດ້ໄກເນາະ. ກໍຕາມແຜນ ຕາມແຜນກໍຊິພະຍາຍາມຫັ້ນແຫຼະ ຊິພະຍາຍາມໃຫ້ມັນເຖິງຈຸດໝາຍຫັ້ນແຫຼະ. ເຈົ້າ ຈຸດໝາຍທີ່ຕັ້ງໄວ້. ເນາະ ນັ້ນກໍຄືທາງອາຈານກິນ້ອຍເພິ່ນເນາະ ເພິ່ນກໍດ້ວຍຄວາມຕັ້ງໃຈວ່າຊະ ແລ້ວກໍມາຮຽນມາສຶກສາເບິ່ງວ່າແນວທາງທິດທາງແນວໃດ ແລ້ວກໍເພິ່ນລອງ ເອີ້ນວ່າທົດລອງເບິ່ງເນາະ ກໍແມ່ນ ເອີ້ນວ່າຮຽນນຳ ຝຶກນຳ ປະຕິບັດນຳເນາະ ກະເພິ່ນກະໄດ້ມາເປັນລົງພື້ນທີ່ ເພິ່ນກະສ້າງຄິວງານເກີດຂຶ້ນ ແລ້ວກະລອງຮ່ວມກັບບໍລິສັດວ່າເປັນແນວໃດ ເພິ່ນກະຖືວ່າເພິ່ນກະໄດ້ທົດລອງເບິດທຸກຢ່າງວ່າຊະ ເປັນທັງ MC ພື້ນພາກສະໜາມ ແລ້ວກະມີການປິດການຂາຍເນາະ ແລ້ວກະເອີ້ນວ່າ ແລ້ວກະໂອ້ລົມໃນການສ້າງສະມາຊິກເຂົ້າມາ ເພິ່ນກະມີທີມງານເຂົ້າມາຈຳນວນບໍ່ໜ້ອຍເດ້ເນາະ ແຕ່ວ່າສ່ຳໃດດຽວສອບຖາມນຳເພິ່ນກໍໄດ້ ໃຜສົນໃຈແນວໃດກໍຈັ່ງຄ່ອຍສອບຖາມນຳເພິ່ນຕື່ມເນາະ. ແຕ່ກໍແມ່ນທາງອາຈານກິນ້ອຍວ່າຊະ ເພິ່ນກໍໄດ້ສ້າງຄິວງານຕ່າງໆ ແລ້ວກໍມີລາຍໄດ້ຈິງໆ ຈາກບໍລິສັດເນາະ ກໍໃນອະນາຄົດເພິ່ນກໍໜ້າຈະຕໍ່ຍອດໄປໄດ້ໄກເນາະ. ອັນນີ້ແມ່ນເລື່ອງລາວຂອງເພິ່ນວ່າຊະ. ດຽວຕໍ່ໄປເປັນທາງອາຈານສົມສະໝອນເຮົາເນາະ ວ່າເພິ່ນຊິມີທິດທາງແນວທາງແນວໃດເນາະ ໃນການເຄື່ອນໄຫວຂອງເພິ່ນເນາະ ກັບຕົວບໍລິສັດທີ່ເພິ່ນໄດ້ມາຮຽນໃນຕອນຈົນຮອດ BTC ເອົາງ່າຍຊະ ແລ້ວກະພາຄະນະເພິ່ນເດີນທາງມາຮອດຈຸດນີ້ວ່າຊະເນາະ ເພິ່ນຊິຂັບເຄື່ອນແນວໃດ ແລ້ວກະໃນຈຸດນີ້ເພິ່ນພາຄິວງານ ເພິ່ນເຮັດຄິວງານ ແລ້ວກະພາຄິວງານມີລາຍໄດ້ແນວໃດເນາະ ດຽວໃຫ້ເພິ່ນໂອ້ລົມນຳກັນໃນຊ່ອງລາຍການຂອງເຮົາເນາະ. ເຊີນທາງອາຈານເນາະ. ເນາະ ອັນນີ້ກະຖືວ່າໃນການມາຮຽນເນາະ ອັນນີ້ກະພົບຄວາມຫຍຸ້ງຍາກບໍ່? ກະພົບເນາະ ພົບຄວາມງ່າຍບໍ່? ກະງ່າຍ. ຄັນວ່າຍາກກະຄືງ່າຍ ງ່າຍຄືຍາກ ຍາກກະຄືວ່າເຮົາໄດ້ມາຮຽນຕອນເຖົ້າເນາະ ຄວາມຊົງຈຳເຮົາກະບໍ່ປານໃດ ວ່າຊັ້ນຊະ. ແຕ່ກະຍ້ອນວ່າຄວາມຢາກໄດ້ເນາະ ຫຼືວ່າຢາກເປັນ ຢາກເກັ່ງ ຫຼືວ່າຢາກ ເວົ້າທັງໝົດວ່າຢາກມີຄືເພິ່ນຫັ້ນລະ ວ່າຊັ້ນຊະເນາະ ເລີຍວ່າຕັດສິນໃຈມາຮຽນ. ມາຮຽນນີ້ກະເຫັນວ່າໄດ້ປະສົບການຫຼາຍ ຫຼາຍດ້ານ. ໜຶ່ງ ປະສົບການຈາກເພື່ອນໝູ່ຄູ່ນັກຮຽນດ້ວຍກັນ ທີ່ເພິ່ນໄດ້ເກັບປະສົບການມາແຊ ແລ້ວກະເພິ່ນກະໄດ້ມາອະທິບາຍ. ສອງມາກະໄດ້ຄວາມກ້າຫານຈາກຄູອາຈານທີ່ເພິ່ນໄດ້ສິດສອນໃຫ້ ເປັນຕົ້ນວ່າ ເຈົ້າ ເຮົາຢືນແບບໃດ ຍ່າງແບບໃດ ຈັບໄມແບບໃດ ກ້າເວົ້າກ້າວ່າ. ຜ່ານມາກະກ້າຢູ່ ກະກ້າ ແຕ່ວ່າມາຢູ່ນີ້ຖືວ່າເຮົາກ້າໃນລະບຽບເນາະ ກ້າຢູ່ໃນກອບ ຫຼືວ່າກ້າຢູ່ໃນອັນຄວາມເໝາະສົມ ເຈົ້າ ຂອງທີ່ວ່າເຮົາດຳລົງຊີວິດເນາະ. ກໍເລີຍວ່າມາຮຽນນີ້ຖືວ່າໄດ້ຮັບໝາກຜົນຫຼາຍທີ່ສຸດເນາະ ເປັນຕົ້ນວ່າເຮົາກ້າເວົ້າກ້າວ່າ ແລະກະກ້າຕັດສິນໃຈສິ່ງໃດສິ່ງໜຶ່ງໂດຍທີ່ບໍ່ເຄີະເຂີນເນາະ ຄຳວ່າບໍ່ເຄີະເຂີນ. ເຈົ້າ ແລະບັດນີ້ຫຼັງຈາກທີ່ວ່າໄດ້ຜ່ານໂຮງຮຽນມາແລ້ວເນາະ ຜ່ານຈາກຄູອາຈານມາແລ້ວ ເຈົ້າ ຫຼືວ່າຜ່ານຈາກໝູ່ຄູ່ອ້າຍເອື້ອຍນ້ອງທີ່ເພິ່ນເຄີຍລົງພື້ນທີ່ມາ ເພິ່ນມາສິດສອນໃຫ້ ມາແນະນຳ ກະໄດ້ເກັບກ່ຽວເອົາປະສົບການດັ່ງກ່າວນັ້ນ ໄດ້ມາສຶກສາດ້ວຍຕົນເອງ ເປັນຕົ້ນວ່າ ເອົາ ເຮົາຈະໄປຂາຍ ຫຼື ເຮົາຈະລົງພື້ນທີ່ ເຮົາຈະເອົາຫຍັງໄປຂາຍ ເຮົາຈະເອົາຫຍັງໄປນຳໃຊ້ ແຕ່ເຮົາຮູ້ຢູ່ວ່າປຸ໋ຍມັນມີ ປຸ໋ຍນ້ຳມີ ປຸ໋ຍເມັດມີ ແຕ່ວ່າປະສົບການເຮົາບໍ່ມີ ກໍເລີຍວ່າໄດ້ເກັບກ່ຽວປະສົບການຈາກຄູອາຈານ ຫຼືວ່າຈາກຄະນະໝູ່ຄູ່ເນາະ ຫຼືວ່າຄະນະບໍລິຫານ ຫຼືວ່າຜູ້ທີ່ລົງພື້ນທີ່ຕົວຈິງມາກມາຍຜ່ານໆມາເນາະ ກໍເລີຍວ່າໄດ້ ຫຼັງຈາກຕົວນັ້ນມາກະໄດ້ລົງເມືອ ແລະກະຊອກຫາສະມາຊິກ ຍົກຕົວຢ່າງກໍຄືໄດ້ ຄືທາງອາຈານກີນ້ອຍເນາະ ເຈົ້າ ຫຼືວ່າຫຼາຍໆທ່ານ ດຽວນີ້ເອີ້ນວ່າສະມາຊິກຕໍ່ຈາກຂ້າພະເຈົ້າລົງໄປນີ້ ກໍບໍ່ໜ້ອຍນະ ປະມານກວ່າ 20 ກວ່າຊີວິດ ໂອ້ ເນາະ ຖືວ່າໄດ້ກໍ່ຕັ້ງມານີ້ປະມານຢູ່ 4 ເດືອນນີ້ເນາະ ບາດນີ້ໄດ້ລົງພື້ນທີ່ຕົວຈິງເນາະ ລົງພື້ນທີ່ຕົວຈິງນີ້ປະມານຢູ່ສີ່ຄັ້ງ. ອໍ ສະແດງວ່າອາຈານຂຶ້ນແຜນຄິວງານ ແລ້ວກໍພາຄະນະເຮົາ ພາຄະນະເຮົາເຮັດ ລົງພື້ນທີ່ຕົວຈິງ ຕາມທິດທາງຂອງບໍລິສັດບໍ່? ແມ່ນໆໆ ໄດ້ເຮັດຕາມທິດທາງຂອງບໍລິສັດ ແລ້ວກໍຕາມເພິ່ນແນະນຳມາ ແລ້ວກໍໄດ້ພາສະມາຊິກເຮົາລົງໄປຂົນຂວາຍ ຫຼືວ່າໄປລົງສູ່ພື້ນທີ່ຕົວຈິງ ໄດ້ຢູ່ສີ່ຄັ້ງ ແຕ່ລະຄັ້ງ ໂດຍທີ່ບໍ່ມີອັນວ່າຊິຂາດທຶນ ບໍ່ ຄົງບໍ່ມີການຂາດທຶນ ມີແຕ່ວ່າໄດ້ ເອົາງ່າຍ ມີທຸກຄັ້ງທີ່ອາຈານມີຄິວງານເນາະ ມີແຄ່ສີ່ຄັ້ງເນາະ. ແມ່ນ. ແຕ່ວ່າແຕ່ລະຄັ້ງນີ້ມີຍອດຂາຍ ຄືວ່າຖ້າທຽບໃສ່ຄ່າຂາຍຜ່ານມານີ້ ບໍ່ເຄີຍມີປານນີ້ບໍ່ ຫຼືວ່າ? ບໍ່ເຄີຍມີ ອໍ ບໍ່ເຄີຍມີ. ເອົາລອບທີ່ອາຈານ ຫຼັງຈາກອອກຄິວງານກັບປະທານທຸງໄຊມາແລ້ວເນາະ ເຈົ້າ ທາງປະທານເຮົາ ເພິ່ນກະລົງໄປຊ່ອຍ ໜຶ່ງ ສອງ ສາມ ສີ່ ຫ້າ ວ່າຊະ. ເຈົ້າ ເຈົ້າ. ເອົາລອບທີ່ອາຈານໄດ້ຍອດຂາຍປະມານເທົ່າໃດ ຖືວ່າ? ລອບທຳອິດໄດ້ຍອດຂາຍ 8 ລ້ານ ຄັ້ງທຳອິດນະບໍ່. ເປັນຈັ່ງໃດຄວາມຮູ້ສຶກໃນຕອນ ໂອ້ ເຄີຍບໍ່ຄ້າຂາຍມື້ໜຶ່ງໄດ້ 8 ລ້ານນີ້ຊີ້ນະ? ບໍ່ເຄີຍເນາະ ບໍ່ເຄີຍ ແຕ່ວ່າຂາຍເຄື່ອງຢູ່ເຮືອນປົກກະຕິ ໄດ້ຫຼາຍສຸດກໍແມ່ນ 2 ລ້ານເນາະ. ແລ້ວ 2 ລ້ານ ເອີ້ນວ່ານັບຕັ້ງແຕ່ 6 ໂມງເຊົ້າ ເວລາເປີດຮ້ານ ຈົນຮອດ 6 ໂມງແລງ ຫຼື 7 ໂມງ ເຮົາຈຶ່ງໄດ້ 2 ລ້ານ. ແຕ່ວ່າໃນຂາຍທີ່ນີ້ມັນ ຊິ ໄດ້ຂາຍໃນທີ່ນີ້ນີ້ຄືຂາຍແຕ່ພຽງແຕ່ 2 ຊົ່ວໂມງ 2 ຊົ່ວໂມງ ຫຼື 3 ຊົ່ວໂມງເທົ່ານັ້ນ ໄດ້ເງິນ 7-8 ລ້ານເນາະ. ແລະກໍຄັ້ງລ່າສຸດຄືຄັ້ງທີສີ່ ບາງຢ່າເນາະ ປະມານຢູ່ 2 ຊົ່ວໂມງ 3 ຊົ່ວໂມງເນາະ ຖືວ່າກໍ 3 ຊົ່ວໂມງຫັ້ນໄດ້ເງິນຢູ່ 19 ລ້ານ 5 ແສນ ແມ່ນລະ 19 ລ້ານ 9 ແສນ 50 ພັນກີບ. ໂອ້ ສ່ຳວ່າ 20 ເນາະອາຈານ. ຍັງອີກ 50 ພັນກີບຈະຮອດ 20 ຖືວ່າ ສະແດງວ່າຂາຍເຄື່ອງ 2 ຊົ່ວໂມງເນາະ. ແມ່ນ ແລະກໍໃນຜ່ານມາອີກ ກໍໄດ້ຂາຍປຸ໋ຍເປັນຕັນ ກໍໄດ້ຂາຍ ຄືວ່າຫວ່າງເດືອນແລ້ວເນາະ ຖືວ່າໄດ້ເອົາລົງມາ 15 ຕັນ ແລະປຸ໋ຍນ້ຳເນາະ ອີກຈຳນວນ ຈາກບໍ່ເຄີຍຄິດວ່າ ຈາກບໍ່ເຄີຍຄິດວ່າ ຂາຍປຸ໋ຍນ້ຳສອບຊິຂາຍໃຫຍ່ເນາະ. ແມ່ນ. ແຕ່ຕອນນີ້ຂາຍເປັນປຸ໋ຍຈາກ 1 ຕັນມາເປັນ ເປັນ 10 15 ຕັນ. ແມ່ນໆ ຈັ່ງຊັ້ນແຫຼະ ແຕ່ວ່າມັນມີການພົ້ນເດັ່ນ ແຕ່ສຳຄັນສຸດກໍຄືຄວາມຮູ້ຈາກບໍລິສັດນີ້ແຫຼະ ເຈົ້າ ລົງໄປແນະນຳ ແລ້ວກໍໄປຊ່ອຍ ແຕ່ວ່າບໍລິສັດເຮົານີ້ ເວົ້າຄວາມເບິດນີ້ ອັນຜົນດີທີ່ວ່າຂ້າພະເຈົ້າຕິດໃຈຄືບໍ່ໄດ້ໄປຂາຍສິນຄ້າ ເພາະບໍລິສັດເຮົາຂາຍຄວາມຮູ້. ນີ້ຄືຂ້າພະເຈົ້າວ່າ ເອົ້າ ກໍຄືຄິດວ່ານະ ຕົວເອງນີ້ແຮງບໍ່ເຖິງ ແຮງສ່ຳນີ້ ກໍຄືວ່າແຫຼະ ມາຮຽນກໍ ເອົ້າ ຜູ້ເຖົ້າຮຽນມັນກໍຊ້ຳໆ ມັນຊິຕິດ ຊິຈື່ເນາະ. ຊິເຮັດແນວໃດ ເຮົາຊິເຮັດແນວໃດມັນກໍບໍ່ຄ່ອຍຈື່ ແຕ່ບັງເອີນວ່າມາເຮັດໄປແລ້ວ ເອົ້າ ເຮົາກໍບໍ່ແມ່ນແນວນັ້ນຕິ ບໍ່ແມ່ນຄວາມຄິດແບບນັ້ນຕິ. ກໍເລີຍຄວາມຄິດເຮົາກັບຄວາມເປັນຈິງມັນລົດກົງກັນຂ້າມ. ເຈົ້າ. ຈາກທີ່ວ່າເຮົາຕ້ອງໄດ້ແບກ ເຮົາຕ້ອງໄດ້ຂົນ ເຮົາຕ້ອງໄດ້ຫາມເດ້ ແຕ່ສຸດທ້າຍເຮົາບໍ່ແມ່ນ ເຮົາບໍ່ໄດ້ຖືຫຍັງ ຖືແຕ່ຄວາມຮູ້ຈາກບໍລິສັດທີ່ວ່າເພິ່ນສິດສອນມາຈາກຄູອາຈານ ແລະ ໄດ້ເກັບກ່ຽວຈາກປະສົບການຈາກ ເຈົ້າ ຄູອາຈານຕ່າງໆ ໄດ້ມາ ແລ້ວເອົາລົງໄປນຳໃຊ້ ໄດ້ຜົນຈິງ. ຈາກວັນນັ້ນຈົນຮອດວັນນີ້ ໝາຍຄວາມວ່າທັງໝົດທີ່ວ່າໄດ້ ມີຜົນລາຍຮັບຈາກການຂາຍ ຈາກການລົງພື້ນທີ່ເນາະ ເຈົ້າ ປະມານຢູ່ ລວມທັງໝົດປະມານຢູ່ 5 ລ້ານ. ໂອ້ ພາຍໃນສີ່ຄັ້ງທີ່ລົງເນາະ. ເຈົ້າ ເຈົ້າ. ແລະກໍລາຍໄດ້ຢ່າງອື່ນ ຂ້າພະເຈົ້າບໍ່ອາດຈະເວົ້າໄດ້ດອກ ເພາະວ່າມັນ ຄັນວ່າອັນນີ້ເວົ້າແມ່ນວ່າກຳໄລລ້ວນໆເລີຍ ປະມານ 4-5 ລ້ານ ຖືວ່າບໍ່ຫຼຸດລະເນາະ. ນີ້ຄືສິ່ງທີ່ຜົນດີຜົນໄດ້ຮັບ ແຕ່ວ່າພາກພູມໃຈທີ່ສຸດວ່າໄດ້ມາເຈີທຸລະກິດແບບນີ້ ເປັນຕົ້ນວ່າເຮົາບໍ່ເປັນ ເພິ່ນສອນ ເຮົາບໍ່ມີບ່ອນຮຽນ ເພິ່ນເປີດໂຮງຮຽນໃຫ້ເຮົາຮຽນ ເຮົາເຮັດບໍ່ເປັນ ເພິ່ນນຳພາເຮົາເຮັດ. ເຈົ້າ. ນີ້ຄືສິ່ງທີ່ດີ ນີ້ຄືສິ່ງທີ່ວ່າຂ້າພະເຈົ້າ ເຮັດແລ້ວ ໂອ້ ມີໂອກາດ. ຈັ່ງຊັ້ນແລ້ວກໍເລີຍວ່ານຳພາສະມາຊິກແບບ ລອງເດີນຕາມອາຈານ ແລະ ລອງເດີນຕາມປະທານເພິ່ນ ຫຼື ທ່ານບໍລິສັດພາສໂກລາວ ເຈົ້າ ເພາະວ່າເພິ່ນກະເປີດໂອກາດໃຫ້ພວກເຮົາຜູ້ທີ່ບໍ່ມີຊ່ອງທາງຫາກິນ ຫຼືວ່າບໍ່ມີຊ່ອງທາງການຄ້າຂາຍ ເຮົາເຮັດບໍ່ເປັນ ເຮົາທຳບໍ່ເປັນ ເຮົາຈຶ່ງໄດ້ມາຮຽນ. ນີ້ແຫຼະຈຶ່ງວ່າໄດ້ແນະນຳສະມາຊິກຕໍ່ໆ. ເຈົ້າ ເຈົ້າ ຂອບໃຈ. ອໍ ເນາະ ຖືວ່າບໍ່ທຳມະດາເດ້ ຟັງເວົ້າເນາະ. ທາງອາຈານສຸກສະໝອນເພິ່ນກະ ເອົາງ່າຍກະຄືເພິ່ນຫັ້ນມາພ້ອມຄະນະທີມງານວ່າຊະ ເຈົ້າ ແຕ່ວ່າໄດ້ຮຽນໃນຈົບໃນຂອບເຂດນັ້ນແຫຼະ ແຕ່ວ່າເພິ່ນກະພາອອກຄິວງານວ່າຊະ ໄດ້ສີ່ຄັ້ງເນາະອາຈານເນາະ. ເຈົ້າ ເຈົ້າ ຕາມທີ່ທາງອາຈານເລົ່າມາສີ່ຄັ້ງ ແຕ່ວ່າໄດ້ຍອດຂາຍໃນສີ່ຄັ້ງນີ້ ເຖິງບໍ່ 40 ລ້ານ? ປະມານ ປະມານ 40 ລ້ານ. ເຈົ້າ ໂອ້ ສີ່ຄັ້ງບໍ່ຕ່ຳກວ່າ 40 ລ້ານ ກໍຖືວ່າລອງປະເມີນຄຳວ່າ ເດືອນໜຶ່ງເຮົາເຮັດສ່ຳຫ້າເທື່ອບໍ່ ຫົກເທື່ອຈັ່ງຊີ້ເນາະ ໃນການລົງພື້ນທີ່ທີ່ ຖ້າວ່າເຮົາເຮັດເອງຫັ້ນນະອາຈານ ເຮົາເຮັດເອງ ເຈົ້າ ມັນຊິມີລາຍໄດ້ສ່ຳໃດຫັ້ນນະ. ອັນນີ້ກໍຄືເປັນໂອກາດວ່າຊະ ໂອກາດ ແມ່ນ ອັນນີ້ແມ່ນທີ່ອາຈານໄດ້ໄປເຮັດເນາະ ກັບຄະນະຂອງບໍລິສັດແລ້ວແມ່ນບໍ່? ເຈົ້າ ແຕ່ຖ້າມື້ໜຶ່ງອາຈານໄປເຮັດກັບຄະນະທີມເນຍ ເກີດຈັ່ງຊີ້ເກີດຂຶ້ນ ຖາມວ່າລາຍໄດ້ມັນຊິໄປໃສບາດ ຄັນບໍ່ແມ່ນໃນອົງກອນຂອງທ່ານເອງຈັ່ງຊີ້ນະເນາະ. ເຈົ້າ ອັນນີ້ ຖືວ່າເປັນໂອກາດ ເຈົ້າ ອັນນີ້ນີ້ກໍຄືອາຈານເອງນີ້ເປັນ ເຈົ້າ ຄົນມັກສົມທຽບເນາະ ເພາະວ່າເຄີຍເປັນພະນັກງານເອກະຊົນເນາະ ເຄີຍເປັນພະນັກງານຢູ່ຕາມບໍລິສັດຕ່າງໆ ເຈົ້າ ມາທຽບໃສ່ເງິນເດືອນ ເຮົາມາໄລ່ເງິນເດືອນກັບລາຍຮັບຂອງເຮົາປັດຈຸບັນ ໝາຍຄວາມວ່າມັນໂຕນກັນຫຼາຍ. ມັນໂຕນກັນຫຼາຍ ຈັ່ງວ່າ ຖ້າວ່າເຮົາເຮັດຂະຫຍັນ ແລະ ເຮົາໄປການບໍ່ຂາດ ເຮົາຈະໄດ້ເດືອນໜຶ່ງເນາະ ຄືແຕ່ກ່ອນເດືອນໜຶ່ງ 5 ລ້ານ. ເຈົ້າ ອາຈານເອງໄດ້ເຄີຍເຮັດຢູ່ບໍລິສັດຕັງຈະເລີນ ເປັນໂຊເຟີຂັບລົດບໍລິຫານແຕ່ກ່ອນ. ບາດນີ້ມາຕອນຂ້າພະເຈົ້າລອງມາເຮັດໂຕນີ້ ພຽງແຕ່ 2-3 ຊົ່ວໂມງ ເຮົາເຫັນເງິນ 2 ລ້ານ ຄືບາງຢ່າງກະ ຫວ່າງໃໝ່ໆ ສົດໆ ຮ້ອນໆ ນີ້ ຫວ່າງວັນທີ 5 ນີ້ ເຈົ້າ ໄດ້ເງິນ 2 ລ້ານກວ່າລະ 2 ລ້ານກວ່າກີບ ຖືວ່າໃນພຽງແຕ່ນີ້ ແຕ່ວ່າເຮົາບໍ່ໄດ້ຫຍຸ້ງຍາກຫຍັງອີກ ແລ້ວກໍບໍ່ມີຜູ້ໃດຊິມາຕັດຄະແນນ ຕັດອັນນັ້ນຕັດນີ້ ຕັດເວລາຂອງເຮົາຕ່າງໆ ມາຄິດໄປວ່າ ກຸ້ມຄ່າ. ເວົ້າລວມເບິດ ເພາະວ່າເຮັດວຽກມັນມີຊົ່ວໂມງເຮັດວ່າ ເຈົ້າ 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 ໝາຍຄວາມວ່າເຮົາຊິໄປນັ່ງເຮັດເບິດມື້ເນາະອາຈານເນາະ. ເຈົ້າ ເຈົ້າ ກໍຖືວ່າເປັນທຸລະກິດອິດສະຫຼະຈິງເນາະ. ເຈົ້າ ແມ່ນ ບໍ່ມີໃຜມາບີບບັງຄັບວ່າ ຕ້ອງເຮັດແບບນີ້ ຕ້ອງດຳເນີນຈັ່ງຊີ້ເດີ ບໍ່ແມ່ນເນາະ. ເຈົ້າ ພຽງແຕ່ເຮົາມີຄວາມຄິດທີ່ຈະ ເອີ້ນວ່າສ້າງເຫດແລະຜົນເກີດຂຶ້ນ ນັ້ນກໍຄືຜົນລັບຈະເກີດຂຶ້ນມາ. ເຈົ້າ ເນາະ ນັ້ນກໍຄືທາງອາຈານສົມສະໝອນເພິ່ນເນາະ ເພິ່ນກະເລົ່າສູ່ຟັງເນາະ ໃນເລື່ອງລາວຂອງເພິ່ນວ່າຊະ ທີ່ເພິ່ນໄດ້ຮຽນຈົບ ແລ້ວກະພາຄະນະຂອງເພິ່ນທຳງານ ແລ້ວກະເຫັນລາຍໄດ້ຈິງເນາະ ລາຍຮັບຈິງເນາະ ແລ້ວກະເອົາງ່າຍຄືເພິ່ນມີຄວາມເຊື່ອໝັ້ນໃນດ້ານການບໍລິຫານຂອງບໍລິສັດພລາສໂກລາວຂອງເຮົາເນາະ ບໍ່ວ່າຊິເປັນທາງຄະນະບໍລິຫານສູງສຸດເນາະ ຫຼືວ່າຄະນະນຳຂອງເຮົາເນາະ ທຸກທ່ານ ຫຼືວ່າຄະນະສອນຂອງເຮົາເນາະ ເພິ່ນກະສາມາດເຫັນໄດ້ວ່າຊະ ມີໂອກາດທີ່ຈະນຳພາໃນຄະນະນັກຮຽນຂອງເພິ່ນ ຫຼືວ່າໃນໂອກາດໜ້າໆ ເພິ່ນອາດຈະພາທີມງານ ຫຼື ອົງກອນເພິ່ນມາສຶກສາຮ່ຳຮຽນ ເພື່ອພັດທະນາອົງກອນເພິ່ນເຕີບໂຕໄດ້ເນາະ. ອັນນີ້ຖືວ່າເພິ່ນເຫັນໂອກາດແລ້ວວ່າຊະ ດຽວເບິ່ງຕອນຕໍ່ໄປວ່າມັນຈະມີແນວໃດ ຂັ້ນຕອນຈັ່ງໃດເນາະ ແລ້ວເພິ່ນຊິມາເວົ້າສູ່ເຮົາຟັງຕື່ມວ່າຊະເນາະ. ໂອເຄ ມີແຕ່ດຽວສອບຖາມເນາະ ທາງອາຈານຜູ້ທີສາມເພິ່ນເນາະ ອັນນີ້ກະ ເພິ່ນກະໄດ້ຖືວ່າ ນ້ອງໃໝ່ວ່າຊະເນາະ ນ້ອງໃໝ່ ທີ່ວ່າໄດ້ມາສຶກສາລຸ້ນທີ 6 ລ່າສຸດເນາະ ແລ້ວກໍເປັນລຸ້ນທີ 1 ຂອງປີ 2026 ເນາະ. ອັນນີ້ເບື້ອງຕົ້ນກໍ ຊຶ່ງຂ້າພະເຈົ້າເຄີຍສອບຖາມເພິ່ນເນາະ ເບື້ອງຕົ້ນເພິ່ນກໍອືດ ເພິ່ນວ່າ ໂອ້ຍ ຍາກໆແຫຼະ ການໄປການມາລຳບາກໃນການຮຽນ ແຕ່ວ່າດຽວເພິ່ນເຂົ້າມາຮຽນແລ້ວ ເພິ່ນເລີ່ມມ່ວນເຂົ້າ ມ່ວນເຂົ້າເນາະ ຮັບເລື່ອງລາວຫຼາຍໆຢ່າງເນາະ ຈາກການຢືນຈັ່ງໃດ ການຍ່າງຈັ່ງໃດ ການຈັບຈັ່ງໃດ ການເວົ້າຈັ່ງໃດເນາະ ຫຼືວ່າເພິ່ນຄ່ອຍພັດທະນາຂຶ້ນ ຈົນເຂົ້າສູ່ຂັ້ນຕອນທຸລະກິດ ເພິ່ນກໍມີຫຼາຍໆ ຄ່ອຍຈັບໄດ້ບາຍເຫັນວ່າຊະ ໂຕນີ້ເນາະ ກໍຖືວ່າເພິ່ນອາດຈະເຫັນໂອກາດເນາະ. ດຽວຊິໃຫ້ເພິ່ນເລົ່າສູ່ຟັງວ່າ ໃນເພິ່ນມາຮຽນນີ້ ມັນຍາກຈັ່ງໃດເນາະ ແລ້ວກະໄດ້ລົງພື້ນທີ່ນຳເພິ່ນບໍ່ ໄດ້ຂໍ ເອີ້ນວ່າຂໍຄິວງານຕ່າງໆ ແລ້ວກະເຫັນເປັນຈິງບໍ່ ໃນສິ່ງທີ່ວ່າມາຮຽນແລ້ວ ມີລາຍໄດ້ອີ່ຫຼີບໍ່ ຫຼືວ່າຖືກທີມງານຕົວະມາ ຫຼືອີ່ຫຍັງຈັ່ງໃດ ມາຮຽນແລ້ວມັນບໍ່ໄດ້ບໍ່ ຫຼືຈັ່ງໃດຫັ້ນນະ. ດຽວໃຫ້ທາງອາຈານທັດສະໄນເພິ່ນເລົ່າສູ່ຟັງເນາະ. ເຈົ້າ ເນາະ ສະບາຍດີເນາະ. ຖືວ່າການສຶກສາ ຫຼືວ່າການຮ່ຳຮຽນເນາະ ນຳບໍລິສັດພາສໂກລາວນີ້ ຖືວ່າຄວາມຫຍຸ້ງ ຄວາມຍາກ ຄວາມສະດວກ ຄວາມສະບາຍກໍຄຽງຄູ່ກັນເນາະ. ເຈົ້າ. ເອີ້ນວ່າຄວາມຫຍຸ້ງຄວາມຍາກນີ້ ເອີ້ນວ່າກ່ຽວແກ່ກັບ ເອີ້ນວ່າຄວາມຮູ້ຄວາມຈຳໃນຂອງໝູ່ເຮົານະ ເອີ້ນວ່າມັນບໍ່ໄດ້ເນາະ. ແຕ່ວ່າໄປໄປມາມາກໍພໍໄປໄດ້ເນາະ. ບ່ອນວ່າບ່ອນຍາກເນາະ ບ່ອນນີ້ບ່ອນສະບາຍເນາະ ເອີ້ນວ່າທາງຄູອາຈານເພິ່ນໄດ້ສົ່ງຄວາມຮູ້ ເຈົ້າ. ໃຫ້ນັກຮຽນວ່າຊັ້ນຊະ ຄືໃຫ້ໝູ່ເຮົາທຸກໆທ່ານທີ່ມາຮຽນນີ້. ແຕ່ວ່າທີ່ເຮົາບໍ່ເຄີຍເຫັນເນາະ ບໍ່ເຄີຍຮູ້ ການໄປການມາບໍ ຫຼືວ່າຄືຂ້າພະເຈົ້າເອງເນາະ ເຈົ້າ ເວົ້າຄວາມຂີ້ລ້າ ແລ້ວບໍ່ເຄີຍຈັບໄມຈັກເທື່ອເນາະ ຢູ່ບ້ານຢູ່ເມືອງຊັ້ນວ່າ ແຕ່ວ່າໄດ້ເວົ້າໄດ້ວ່ານຳພໍ່ແມ່ປະຊາຊົນເວົ້າໄດ້. ແຕ່ວ່າມາຮອດຈຸດນີ້ ມາຮຽນຢູ່ບໍລິສັດນີ້ເນາະ ບໍ່ເຄີຍຈັບສິ່ງວ່າສິ່ງແປກວ່າຊັ້ນຊະ ຄືໄມເນາະ. ອັນນີ້ນີ້ບໍ່ຢາກໄດ້ປານໃດແລ້ວຊັ້ນຊະ. ມີທິດທີສອງ ທິດທີສາມນີ້ຄືວ່າແບບເປັນກັນເອງເນາະ. ໜຶ່ງຢ່າງເພິ່ນວ່າແບບວ່າທຳອິດເນາະ ແບບວ່າບໍ່ລຶ້ງບໍ່ເຄີຍກັນເນາະ. ເພິ່ນວ່າແບບວ່າຄົນທີ່ບໍ່ຮູ້ຈັກ ກໍເລີຍເປັນວ່າມັນກະຕຸ້ນໃຈເນາະ. ບາດນີ້ມັນເປັນຄັ້ງສອງ ເປັນຄັ້ງສາມເນາະ ເປັນຄັ້ງທີເກົ້າມື້ນີ້ເນາະ. ເພິ່ນວ່າຄືວ່າແບບ ຄືວ່າເຮືອນດຽວຊັ້ນຊະ ຄອບຄົວດຽວເນາະ. ສະບາຍໆ ເນາະ ສະບາຍໆ ແນວນັ້ນຊັ້ນຊະ. ແຕ່ວ່າການຮ່ຳການຮຽນນີ້ກໍວ່າພົບຄວາມຫຍຸ້ງຍາກກໍພົບເນາະ ກໍພົບຄວາມສະບາຍກໍພົບ. ເຈົ້າ. ແຕ່ວ່າບໍ່ເໜືອຄວາມພະຍາຍາມເນາະ. ສະນັ້ນ ແຕ່ວ່າຄວາມຮູ້ຄວາມສາມາດນີ້ ເອີ້ນວ່າກໍປ່ຽນແປງໜ້ອຍໜຶ່ງ. ບໍ່ເຄີຍຈັບໄມກໍຈັບເນາະ. ບໍ່ເຄີຍປະສົບປະການກັບ ເອີ້ນວ່າຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ກໍເຄີຍເຫັນເຄີຍພໍ້ວ່າຊັ້ນຊະ. ເຈົ້າ. ແຕ່ວ່າຄວາມຮູ້ຄວາມສາມາດນີ້ກໍພໍໄດ້ປ່ຽນແປງໜ້ອຍໜຶ່ງເນາະ ໜຶ່ງ. ສອງມາແລ້ວນະ ການໄປການມາບໍ່ກໍຮູ້ຈັກເນາະ. ເຈົ້າ. ແຕ່ວ່າບໍລິສັດນີ້ເອີ້ນວ່າເຮັດແທ້ທຳຈິງເນາະ ເປັນຕົນເປັນໂຕອີ່ຫຼີ. ແຕ່ວ່າຂໍຂອບໃຈທາງອາຈານເພິ່ນເນາະ ສົ່ງຄວາມຮູ້ ເຈົ້າ ຄວາມສາມາດຂອງສາສາ ແຕ່ວ່າສຸດຂີດເນາະ. ຫຼັງຈາກນັ້ນເນາະ ແຕ່ວ່າທີ່ລົງພື້ນທີ່ເນາະ ລົງປະຕິບັດວຽກວ່າຊັ້ນຊະ ອອກຄິວງານວ່າຊະ. ແມ່ນ ອອກຄິວງານ ແຕ່ວ່າໄດ້ອອກສອງຄັ້ງເນາະ. ເອົາ ສອງຄັ້ງວ່າຊັ້ນ. ສອງຄັ້ງແຫຼະ. ຄັ້ງທີໜຶ່ງກໍເອີ້ນວ່າໄດ້ຢູ່ປະມານ ກໍບໍ່ຫຼາຍແຫຼະ ກໍເຮົາບໍ່ເຄີຍເຫັນ ບໍ່ເຄີຍຈັບ ກໍວ່າຫຼາຍແຫຼະເນາະ. ເອີ້ນວ່າເປັນຄັ້ງແລກວ່າຊັ້ນຊະ ແຕ່ວ່າອາຊີບເສີມກໍແມ່ນເນາະ. ເອີ້ນວ່າເປັນວ່າປະມານວ່າ 7-8 ແສນນັ້ນແຫຼະ 8 ແສນກີບເຮົານັ້ນແຫຼະ. ຕ້ອງເປັນລາຍໄດ້ຕິອາຈານ? ແມ່ນ ເປັນລາຍໄດ້. ໂອ້ ມື້ນີ້ຄັ້ງທີສອງກໍ ຈັກຊົ່ວໂມງອະ ຕອນໄປເຮັດວຽກ? ກໍບໍ່ດົນແຫຼະ ປະມານ 2 ຊົ່ວໂມງກວ່ານີ້ນະ. ໂອ້ 2 ຊົ່ວໂມງ ແມ່ນ ໄປເງິນ 8 ແສນເນາະ. 2 ຊົ່ວໂມງກວ່າ ກໍຖືວ່າ ແມ່ນ ສົມຄວນເດ້ເນາະ. ສົມຄວນ. ມື້ນີ້ອອກງານຄັ້ງສອງເນາະ ກໍໄດ້ປະມານແສນປາຍ 2 ແສນ ກໍໃຊ້ເວລາກໍບໍ່ດົນຄືກັນເນາະ. ອັນນີ້ເອີ້ນວ່າທາງບໍລິສັດເຮົານີ້ເຮັດແທ້ທຳຈິງ ເອີ້ນວ່າເຫັນຜົນອີ່ຫຼີເນາະ. ຂໍຂອບໃຈນຳສະໜັບເນາະ ແຕ່ວ່າລາຍຮັບເນາະ ຖືວ່າແນວທາງເດ້ອາຈານ ແນວທາງລະຫວ່າງບໍລິສັດເຮົາລົງທຳງານເດ້ ສະດວກຂຶ້ນບໍ່? ສະດວກສະບາຍບໍ່? ຫຼືວ່າມີຄວາມເກງ ໂອ້ຍ ຢ້ານຈັ່ງຊັ້ນຈັ່ງຊີ້ ມີບໍ່? ລະຫວ່າງບໍລິສັດເຮົາກັບລົງພື້ນທີ່ເຮົາ ກໍຄືການຈັດຕັ້ງຂອງເບື້ອງພື້ນຖານເຮົາ. ຖືວ່າເບື້ອງອົງການຈັດຕັ້ງພື້ນຖານນີ້ ທາງບໍລິສັດເຮົາລົງ ເພາະວ່າມີເອກະສານຄົບຊຸດເນາະ ແຕ່ລະຜ່ານມາເນາະ ແຕ່ວ່າມາຮອດປັດຈຸບັນນີ້ກໍບໍ່ມີຄວາມຫຍຸ້ງຍາກເນາະ ແບບສະບາຍໆເນາະ. ແຕ່ວ່າມັນມີນິຕິກຳເດ້ ມີເອກະສານ ເຈົ້າ ເອີ້ນວ່າຄົບຖ້ວນວ່າຊັ້ນຊະ ກ່ຽວແກ່ກັບການກະເສດເນາະ ຄືກ່ຽວແກ່ກັບການສິນຄ້າເນາະ. ເອີ້ນວ່າມີເອກະສານຄົບຖ້ວນ ກໍບໍ່ໄດ້ພົບຄວາມຫຍຸ້ງຍາກ ແບບສະບາຍໆ. ແມ່ນ ຖືວ່າງ່າຍຂຶ້ນເນາະ. ແມ່ນ ງ່າຍຂຶ້ນ ງ່າຍຂຶ້ນ. ອາຈານລົງພື້ນທີ່ຕົວຈິງເນາະ ມີທັງປະທານເນາະ ຮ່ວມເນາະ. ແມ່ນ ແລ້ວມີ ທັງປະທານ ຄະນະຂອງທາງອາຈານເອງແມ່ນບໍ່? ແມ່ນ. ບັດນີ້ເປັນຈັ່ງໃດອາຈານ ໄດ້ໄປໃນບົນເວທີ ໄດ້ເອີ້ນວ່າພາກປະຕິບັດຈິງ ໄດ້ລອງຢູ່ບໍ່? ເອົາເປັນ MC ເພິ່ນໃຫ້ເຮັດຢູ່ບໍ່? MC ຫຼືປິດການຂາຍມີຢູ່ບໍ່? ຖືວ່າອັນນີ້ນີ້ ຂ້າພະເຈົ້ານີ້ ອັນນີ້ບໍ່ແມ່ນວ່າຊິສັ່ງ ເພາະວ່າບໍ່ເຄີຍໄດ້ປະຕິບັດວຽກງານ ມີແຕ່ວ່າປະເພດເອີ້ນວ່າຊັກຊວນເນາະ ຊັກຊວນພໍ່ແມ່ປະຊາຊົນເຂົ້າມາເນາະ. ຖືວ່າ ແຕ່ວ່າທາງດ້ານປິດຂາຍນີ້ຍັງ ຍັງ ແຕ່ວ່າເຫັນແນວທາງເນາະອາຈານເນາະ. ແມ່ນ ເຫັນແນວທາງ ເຫັນ ອາຈານກໍຄືເອົາຄົນເຂົ້າມາຮ່ວມກິດຈະກຳນັ້ນເນາະ. ແມ່ນ ແມ່ນ ແມ່ນ. ຖືວ່າເປັນ ເອີ້ນວ່າໃນຈຸດທີ່ອາຈານຄືວ່າເກັ່ງເລື່ອງນີ້ ເວົ້າງ່າຍຊະ ເກັ່ງເລື່ອງນີ້ເນາະ. ແມ່ນ. ກໍຖືວ່າເປັນເລື່ອງລາວທີ່ດີ ແຕ່ວ່າເຫັນເນາະ ແນວທາງທີ່ເພິ່ນເຮັດເນາະ ວ່າມີຫຍັງແດ່ ກໍແບບດຽວກັບບົດຮຽນຫຼືບໍ່ອາຈານ? ແບບດຽວ ແບບດຽວ ແບບດຽວ. ເປັນແບບໃດ? ມີເອົາຄົນ ຕົງໜ້າປົກເລີຍ ປົກໜ້າປົກເນາະ. ແມ່ນ. ເອີ້ນວ່າຄືເພງເຮົາຕົງປົກເນາະ. ແມ່ນ ຕົງປົກເລີຍ. ຕົງປົກເນາະ. ສົ່ງເຄື່ອງອອນລາຍຕົງປົກເລີຍ ບໍ່ສົ່ງຄືນ. ແບບບໍ່ໄດ້ຕີກັບເນາະ. ແມ່ນ ບໍ່ໄດ້ຕີກັບ ວ່າຕົງປົກເລີຍ. ແມ່ນ ຄືວ່າເວລາເຮົາລົງພື້ນທີ່ເນາະ ກັບບົດຮຽນມາທຽບໃສ່ກັນ ມັນເປະເລີຍເນາະອາຈານ. ແມ່ນ ເປະເລີຍເນາະ. ວິທີການເປັນ MC ແນວໃດ ການປິດການຂາຍຈັ່ງໃດ ການສື່ສານຈັ່ງໃດເນາະ ຄືເປັນບາດກ້າວແບບດຽວກັນເລີຍເນາະ. ແມ່ນ ແບບດຽວກັນເລີຍ. ຖືວ່າອະນາ ນາຄົດເນາະ ອະນາຄົດອາຈານເອີ້ນວ່າຈະສ້າງອົງກອນເພື່ອໃຫ້ເຂົາມາຮຽນແບບດຽວກັບອາຈານບໍ່? ນີ້ເປົ້າໝາຍນີ້ກໍຊິແມ່ນຈຸດນັ້ນ ແຕ່ວ່າຂ້າພະເຈົ້າຕັ້ງໃຈວ່າໃຫ້ຂ້າພະເຈົ້າຮຽນຈົບກ່ອນ. ເຈົ້າ. ແມ່ນ ຂ້າພະເຈົ້າຮຽນຈົບແລ້ວຈຶ່ງວ່າຊິຄ່ອຍດຶງເຂົ້າໄປ. ຄັນວ່າຂ້າພະເຈົ້າຮຽນບໍ່ທັນໄດ້ຈົບ ຈັ່ງໃດຕອບໂຈດບໍ່ໄດ້. ຕອບໂຈດເນາະ. ແມ່ນ ແຕ່ວ່າມີຕັ້ງກະທູ້ຄຳຖາມມາ ເອົ້າ ແຕ່ເຈົ້າເອງບໍ່ທັນ ແມ່ນ ເຈົ້າຊິ ມັນຊິມີແນວນີ້ເນາະອາຈານ. ແມ່ນໆໆ. ກໍດີແລ້ວ ນີ້ຄືເອົາງ່າຍຊະ ເຮົາຈະສ້າງຈະປັ້ນຄົນເນາະ ກໍບົນພື້ນຖານທີ່ເຮົາຕ້ອງມາເດີນສຳຜັດຈິງ ແລ້ວກໍມີເລື່ອງລາວ ເອີ້ນວ່າມີສະຕໍຣີຂອງຕົວເອງເປັນຈິງໆຫັ້ນແຫຼະ ບໍ່ໃຫ້ວ່າສ້າງຂຶ້ນມາເນາະ. ມາກໍຄືມາ ຮຽນກໍຄືຮຽນ ໄດ້ກໍຄືໄດ້ ຕົວນີ້ແຫຼະ ສຳຜັດຄືສຳຜັດຈັ່ງຊີ້ ເອີ້ນວ່າເລື່ອງລາວຈິງໆນັ້ນຄືເປັນເສັ້ນທາງທີ່ຖືກຕ້ອງເນາະ ທີ່ຖືກຕ້ອງເນາະ. ແລ້ວກໍຫຼາຍຄົນກໍຖາມວ່າເລື່ອງໃນຈຸດນີ້ແມ່ນສ່ວນໃຫຍ່ມັນຈະເຫັນໂອກາດໄດ້ຫຼາຍກວ່າຄົນທີ່ເອີ້ນວ່າສ້າງສະຕໍຣີປອມເນາະ. ອັນນີ້ເຮົາວ່າເຮົາ ໂອ້ຍ ມາເຫັນເລື່ອງປຸຍມັນດີແລ້ວ ແລ້ວກໍຊິມາສຶກສາຮຽນ ສຶກສາຢູ່ໃສບັດນີ້? ແຕ່ນີ້ເຮົາມີເດ້ ມີລະບົບໂຮງຮຽນລໍຖ້າ ມີອາຈານລໍຖ້າທີ່ສາມາດສົ່ງຄວາມຮູ້ໃຫ້ເຮົາໄດ້. ບັດນີ້ໃນມື້ໜຶ່ງທີ່ເຮົາມັນມີອົງກອນ ເຮົາອາດຈະເປັນ ເຖົ້າ ກ ເຖົ້າ ຂ ທີ່ຮູ້ຈັກວ່າ ປຸຍດີແລ້ວ ບັດນີ້ເຂົາຢາກມີລາຍໄດ້ເດ້ ເຂົາຊິເຮັດຈັ່ງໃດມາ ເຮົາກໍມີເລື່ອງເລົ່າທີ່ ເລື່ອງເຮົາເອງແຫຼະ ເອົາງ່າຍຊະ ມັນເປັນເລື່ອງຈິງເດ້ ມາຮຽນຈັ່ງໃດ ໄປໃສ່ປຸຍຈັ່ງໃດ ລົງພື້ນທີ່ເຮັດຄິວງານຈັ່ງຊີ້ຈັ່ງຖືກຕ້ອງເດີ ຍື່ນເອກະສານແບບໃດ ແມ່ນວ່າຊັ້ນເນາະ. ແມ່ນໆ. ອັນນີ້ຖືວ່າເປັນກອບທີ່ເພິ່ນຂຽນອອກມາທີ່ຊັດເຈນແລ້ວ ແມ່ນ ແລ້ວເຮົາກໍໜ້າຈະເລົ່າໄດ້ງ່າຍ ເອົາງ່າຍຊະ ໂດຍທີ່ມັນບໍ່ແມ່ນວ່າ ໂອ້ຍ ຊິເຮັດຈັ່ງໃດ ຊິຂຽນຈັ່ງໃດ ຈັ່ງໝູ່ຊິຟັງເຮົາ ແມ່ນບໍ່? ອັນນີ້ມັນເປັນເລື່ອງຈິງເນາະ ແລະ ຫຼາຍອາຈານນີ້ແຫຼະ ລົງເຮັດວຽກນີ້ ຄືເພິ່ນສ້າງຄິວງານມາ ກໍບົນພື້ນຖານທີ່ນິຕິກຳທີ່ມີແລ້ວ ແລ້ວກໍໄປຕາມຫັ້ນ ມັນກໍບໍ່ຕ້ອງຊີຣຽສອີ່ຫຍັງ ໄປຕາມແຜນເລີຍ ໄປຕາມແຜນເລີຍເນາະ. ນີ້ກໍຄືໃນແຕ່ລະຈຸດເນາະ ທີ່ທາງອາຈານສາມທ່ານເພິ່ນກໍໄດ້ເລົ່າເນາະ ໄດ້ເລົ່າສູ່ຟັງກໍບໍ່ແມ່ນເນາະ ທີ່ວ່າປະສົບການເພິ່ນເນາະ ທີ່ເອີ້ນວ່າມາຮ່ວມຊີວິດໃນການເປັນນັກຮຽນເນາະ ເອີ້ນວ່ານັກຮຽນລຸ້ນເກົ່າແລ້ວມາຮຽນລຸ້ນໃໝ່ກໍບໍ່ແມ່ນ ລຸ້ນເກົ່າແລະລຸ້ນສະໄໝກ່ອນທີ່ເກົ່າຮຽນເນາະ ປ.1 ປ.2 ຫຼັງຈາກນັ້ນມັນຫ່າງເຫີນມາດົນແລ້ວ ແລ້ວກໍມາເອີ້ນວ່າຣີເທີນໃໝ່ ເຊິ່ງວ່າຣີເທີນໂຕນີ້ວ່າຣີເທີນທຳມະດາ ຣີເທີນທີ່ວ່າຈັບຈູດໄປເລີຍເນາະ. ແມ່ນ. ມາຮຽນສ່ຳເຖົ້າ ມາຮຽນສ່ຳເຖົ້າ ແຕ່ວ່າການຮຽນສ່ຳເຖົ້າແຕ່ລະທ່ານກໍຖືວ່າເຮົາເອົາເລື່ອງຈິງເນາະ ຈາກຄົນ ເອົາສະຫຼຸບງ່າຍຄື ຈາກເຮົາບໍ່ເຄີຍຈັບໄມ ແມ່ນ ຈາກເຮົາບໍ່ເຄີຍຍ່າງແບບໃດ ຈາກເຮົາບໍ່ເຄີຍແຕ່ງກາຍຈັ່ງໃດ ຈາກເຮົາບໍ່ເຄີຍໃຊ້ວາຈາກັບບຸກຄົນ ໜຶ່ງ ສອງ ສາມ ຄວນໃຊ້ແບບໃດເນາະ ແລະ ນ້ຳສຽງຈາກການເອີ້ນວ່າໂອ້ລົມກັນ ລະຫວ່າງຄົນອາວຸໂສ ລະຫວ່າງຄົນໄວກາງ ລະຫວ່າງລຸ້ນນ້ອຍ ລະຫວ່າງລຸ້ນຫຼານເດ້ ເຮັດຈັ່ງໃດໃຫ້ເຂົານັບຖືເຮົາເປັນຂັ້ນເປັນຂັ້ນໄປ. ອັນນີ້ເຮົາກະຖືວ່າເຫັນໄດ້ວ່າຊະ ວ່າເຮົາໄດ້ຮັບເລື່ອງລາວໂຕນີ້ໄປເນາະ ເຊິ່ງວ່າຫຼາຍໆທ່ານໃນອະນາຄົດເນາະ ກະໜ້າຈະໄດ້ມາຮັບໂອກາດນີ້ເຊັ່ນດຽວກັນເນາະ ໂອກາດທີ່ເຮົາໄດ້ມາເຫັນ ມາພົບພໍ້ ໄດ້ມາສຳຜັດເນາະ. ອັນນີ້ແມ່ນເລື່ອງລາວຂອງທັງສາມທ່ານເພິ່ນວ່າຊະເນາະ ເຊິ່ງເພິ່ນກະໄດ້ມາໂອ້ລົມກັນໃນລາຍການພາສໂກລາວເຮົານີ້ເນາະ. ດຽວມີອີກສອງຂໍ້ຫຼັກໆເນາະ ເຮົາຊິມາຖາມສອງຂໍ້ຫຼັກໆເຮົາເນາະ ກໍຄື ໂຕໃດທີ່ທາງອາຈານມາຮ່ວມໃນພາສໂກລາວແລ້ວເນາະ ໄດ້ມາຮຽນມາສຶກສາແລ້ວ ຮຽນນີ້ໄດ້ ຮຽນ BTC ເນາະ ເຖິງວ່າມັນຍັງມີອີກ STP ແຕ່ວ່າເອົາສ່ຳໂຕນີ້ອາຈານເລົ່າມາໂອເຄແລ້ວເນາະ. ບັດທີນີ້ພາສໂກລາວເຮົາເນາະ ມັນຈະມີນະໂຍບາຍການຖອກການທ່ຽວເນາະ ໃນຈຸດນີ້ເນາະ ຊັ້ນວ່າໃນຈຸດນີ້ ໂຕໃດທີ່ເປັນແບບວ່າເຮັດໃຫ້ອາຈານຢາກມາສຳຜັດເພີ່ມວ່າ ຈາກການເຮັດທຸລະກິດແລ້ວຍັງໄດ້ທ່ຽວ ໄດ້ສຳຜັດໂລກໃໝ່ໆ ຄືເອີ້ນວ່າ ແບບເພິ່ນເວົ້າວ່າ ບໍ່ອອກຈາກບ້ານບໍ່ເຫັນລານເດີນໄກ ບໍ່ໄປຮຽນບໍ່ເຫັນຄວາມຮູ້ຈັ່ງຊີ້ນະ. ແມ່ນ. ເຊິ່ງວ່າໂຕນີ້ຫຼາຍທ່ານໜ້າຈະສຳຜັດໄດ້ວ່າຊະເນາະ. ໃນຈຸດນີ້ອາຈານ ໃນທີມງານວ່າຊະ ກັບອາຈານສາມທ່ານເອງ ໄດ້ເຫັນເນາະ ໄດ້ສຳຜັດແລ້ວບໍ່ ທີ່ວ່າເພິ່ນວ່າມີທ່ຽວມີຫຍັງນີ້ນະ ໄດ້ມີປາຕີ້ ມີມ່ວນ ມີລາງວັນນີ້ ອາຈານໄດ້ສຳຜັດຈິງບໍ່ໂຕນີ້? ໄດ້ສຳຜັດຈິງ ບໍ່ເວົ້າວ່າຜູ້ໄປເນາະ ເວົ້າຂ້າພະເຈົ້າເອງເຄີຍໄດ້ຮ່ວມງານກັບອັນນັ້ນທາງບໍລິສັດເນາະ ກັບອັນນັ້ນສະມາຊິກພາສໂກລາວນີ້. ເຈົ້າ. ຄືງານລ້ຽງປາຕີ້ຕ່າງໆ ກໍແມ່ນວ່າເປັນຄວາມຈິງ ແລະກໍໄດ້ມ່ວນໄດ້ຊື່ນ ໄດ້ກິນໄດ້ແຊບອີ່ຫຼີ. ແລະກໍການໃຊ້ຈ່າຍຕ່າງໆ ຖ້າວ່າເຮົາອອກຈາກບ້ານເຮົາ ກັບບໍລິສັດຮັບຜິດຊອບແທ້. ເພາະວ່າມາສົມທຽບໃສ່ວ່າຄົນມີເງິນເນາະ. ເຈົ້າ ເຈົ້າ. ກັບຂ້າພະເຈົ້າຄົນບໍ່ມີເງິນ. ອັນໜຶ່ງວ່າ ອັນນີ້ຂໍ ອັນນີ້ແນະນຳ ຂໍ ອັນນີ້ເວົ້າຄວາມຮູ້ສຶກຂອງຕົວເອງເນາະ. ເຈົ້າ. ເປັນຕົ້ນວ່າ ອາຍຸເຮົາປູນນີ້ແລ້ວ ເຮົາຊິມີເງິນມາແຕ່ໃສໄປເລາະທ່ຽວ? ເພາະວ່າເຮົາກໍຢາກພັກຜ່ອນ. ແຕ່ວ່າການພັກຜ່ອນຂອງເຮົາຄືບໍ່ແມ່ນວ່າພັກຜ່ອນແບບລັກສະນະວ່າ ນອນເຫຼັບເນາະ ຄົນຕິດຕຽງ. ນັ້ນນະ ເຮົາຢາກພັກຜ່ອນ ຄືຢາກພັກຜ່ອນແບບວ່າ ເຮົາຢາກໄປໃສເຮົາກໍໄດ້ໄປ ເຮົາກິນຫຍັງເຮົາກໍໄດ້ກິນ ເຮົາຢາກທ່ຽວໃສກໍໄດ້ທ່ຽວ. ແຕ່ບັງເອີນວ່າເຮົາຍັງຂາດຊັບ. ໃນເມື່ອເຮົາຂາດຊັບແລ້ວ ຜູ້ໃດຊິຊ່ອຍເຮົາໄດ້? ເຈົ້າ. ກໍເລີຍວ່າມາເຫັນໂອກາດນີ້ ຄືບໍລິສັດພາສໂກລາວນີ້ ເພິ່ນຫາເງິນກໍເປັນເພິ່ນ ກິນແຊບກໍເປັນເພິ່ນ ພາທ່ຽວກໍເປັນເພິ່ນ ມ່ວນກໍເປັນເພິ່ນ ພຽງແຕ່ເຮົາເປັນຜູ້ນຳໃຊ້ສິນຄ້າຂອງເພິ່ນ ເພື່ອຕອບໂຈດກັບບ້ານເຮົາ. ເຈົ້າ. ແຕ່ສ່ວນນັ້ນຄືມັນເປັນຕົ້ນທຶນຂອງເຮືອນເຮົາເນາະ ຢາກບໍ່ຢາກເຮົາກໍຕ້ອງໄດ້ໃຊ້ແມ່ນບໍ່? ແຕ່ໂຕກຳໄລຊີວິດຂອງເຮົາມັນບໍ່ມີ. ບໍ່ມີບ່ອນຊິໃຫ້ເຮົາໄດ້. ເຈົ້າ. ກໍເລີຍວ່າບໍລິສັດ ມາເຫັນບໍລິສັດນີ້ ກໍໄດ້ມາສຳຜັດກັບເພິ່ນ ກໍໄດ້ໄປນຳເພິ່ນອີກຄັ້ງໜຶ່ງ ກໍຄືໄປນ້ຳຊັບເນາະ. ໄດ້ໄປທ່ຽວນ້ຳຊັບ ກໍໄດ້ໄປເຫັນພວກບ້ານເພິ່ນເມືອງເພິ່ນ ແມ່ນ. ໄດ້ໄປເຫັນບ້ານເພິ່ນເມືອງເພິ່ນ ແລ້ວກໍໄດ້ກິນແທ້ ໄດ້ມ່ວນແທ້ ແລະກໍໄດ້ລາງວັນແທ້. ກໍເຫັນທຸກສິ່ງທຸກຢ່າງ ຖືວ່າບໍ່ແມ່ນການຕົວະ. ນີ້ແຫຼະຄືຄວາມປະທັບໃຈຂອງຂ້າພະເຈົ້າ. ຈຶ່ງວ່າຂ້າພະເຈົ້າວ່າ ເອົ້າ ໃນເມື່ອເຮົາເຖິງເວລາເຮົາແລ້ວ ເຮົາກໍຕ້ອງໄດ້ເຮັດ. ເຈົ້າ. ຄືດັ່ງປະທານເພິ່ນວ່າລະ ເພິ່ນວ່າຄົນເຮົາມັນຢາກສະບາຍ ແນວມັນຊິລວຍ ເຮັດຈັ່ງໃດມັນກໍຕ້ອງລວຍ. ຢາກສະບາຍ ເຮັດຈັ່ງໃດມັນກໍຕ້ອງສະບາຍ ຖ້າວ່າເຮົາບໍ່ລະຄວາມພະຍາຍາມຂອງເຮົາເນາະ. ຂໍແຕ່ມີເປົ້າໝາຍເນາະ. ເຈົ້າ ແມ່ນໆ. ຂໍແຕ່ມີເປົ້າໝາຍເນາະ. ສະນັ້ນວ່າໃນຈຸດນີ້ແລ້ວເນາະ ກໍຄືເພິ່ນຊິມີ ເອີ້ນວ່າກິດຈະກຳຫຼາກຫຼາຍເນາະ ເຊິ່ງວ່ານີ້ແລ້ວມັນມີທ່ຽວເນາະ. ເຈົ້າ. ມັນຈະມີທ່ຽວນີ້ ເຊິ່ງວ່າມີທ່ຽວພັດທະຍາຜ່ານມາແລ້ວເນາະ. ເຈົ້າ. ມີທ່ຽວນີ້ຊຽງໃໝ່ນີ້ກໍຊິມີ ແລ້ວກໍລ່ອງແພເນາະ. ເຈົ້າ. ລ່ອງເຮືອ ເອົາງ່າຍນະ ລ່ອງເຮືອເຈົ້າພະຍາໂຕນີ້ເນາະ. ໃນໂຕນີ້ເນາະ ໃນສາມທ່ານນີ້ ໄດ້ອັນນັ້ນ ມີບັດໄດ້ໄປແລ້ວບໍ່? ໄປລ່ອງເຮືອເນາະ. ມີແຫຼະ ມີບັດ. ສະແດງວ່າຕຽມຄວາມພ້ອມໄວ້ເນາະ. ຕຽມພ້ອມແລ້ວ. ມີຄວາມພ້ອມ. ອໍ ທາງອາຈານນີ້ພ້ອມກັນ. ທາງນີ້ຍັງນະ ເວົ້າຄວາມຊື່ໆ. ໂອ້ ຫາກແຕ່ວ່າເຫັນແລ້ວວ່າ ຄືວ່າໜ້າຈະໄດ້ໄປນຳໝູ່ກັນເນາະ. ມີເປົ້າໝາຍ. ຄິດວ່າເປົ້າໝາຍວ່າ ເພາະວ່າຍັງອີກປະມານຕົ້ນເດືອນເນາະ ຕົ້ນເດືອນເພິ່ນຊິ ບໍ່ໄດ້ ມັນເປັນເດືອນທີ 3 ເນາະ. ເດືອນທີ 3 ແລ້ວເນາະ. ແຕ່ວ່າ ຕົ້ນເດືອນນີ້ ຕົ້ນເດືອນທີ 3 ນີ້ໄປນັ້ນ ໄປຊຽງລາຍ ຊຽງໃໝ່ ຊຽງໃໝ່ເນາະ ໄປຊຽງໃໝ່ເນາະ. ແລ້ວກະເດືອນຕໍ່ໄປແມ່ນລ່ອງເຮືອເຈົ້າພະຍາວ່າຊະ. ໂຕນີ້ຖືວ່າມີໂອກາດໄປເບິດສາມທ່ານນັ້ນແຫຼະເນາະ. ຄືອາຈານເພິ່ນກໍໜ້າຈະໄດ້ໄປຄືກັນ ເພາະວ່າໂຕນີ້ງ່າຍໆເນາະ ມີໂປງ່າຍໆຂອງເຮົາຫຼາຍອັນວ່າຊະ ທີ່ວ່າກ່ຽວກັບໂປທ່ຽວນີ້ແຫຼະເນາະ ກ່ຽວກັບໂປທ່ຽວເນາະ. ສຳລັບວ່າໃນຈຸດນີ້ ຄວາມປະທັບໃຈເນາະ ທີ່ວ່າທັງອາຈານສົມສະຫງວນເພິ່ນໄປເນາະ ຄວາມປະທັບໃຈຂອງເພິ່ນ ເພິ່ນກໍມີແລ້ວວ່າຊະ. ບັດນີ້ທີມງານຂອງເຮົາເນາະ ທີມງານທີ່ມາໄຕ່ລາງເພິ່ນຫັ້ນແຫຼະເນາະ ຫຼືວ່າເປັນສະມາຊິກຂອງເພິ່ນເນຍ ເພິ່ນກະເປັນຈັ່ງໃດທີ່ວ່າໄດ້ໄປໂອ້ລົມເພິ່ນ ໄປໂອ້ລົມເພິ່ນວ່າໄປຈັ່ງໃດມາຈັ່ງໃດ ຈັ່ງໃດເພິ່ນຍັງມີຄວາມຮູ້ສຶກວ່າຢາກໄປນຳອາຈານ? ອໍ ອັນນີ້ນີ້ເວົ້າຄວາມຊື່ ໃນເບື້ອງຕົ້ນນີ້ເພິ່ນນີ້ຢາກລອງໃສ່ປຸ໋ຍເນາະ ຄືເພິ່ນໄດ້ເລົ່າມາເບື້ອງຕົ້ນເນາະ. ເພິ່ນຢາກລອງໃສ່ປຸ໋ຍ ໃນເມື່ອເພິ່ນລອງໃສ່ປຸ໋ຍແລ້ວເພິ່ນວ່າ ປຸ໋ຍນີ້ຄັກ ແລ້ວເພິ່ນເລີຍຖາມວ່າ ຄັນເຮົາເຮັດນີ້ ເຮົາໄດ້ໄປນີ້ນີ້ ເຮົາໄດ້ຫຍັງແດ່ ເພິ່ນວ່າເດ້. ກໍເລີຍວ່າ ເອົ້າ ຄັນວ່າສົນໃຈຈັ່ງຊີ້ ກໍຊິຍາກຫຍັງ ໄປຮຽນວ່າຊັ້ນ ຕ້ອງໄປນຳອາຈານນະ. ອາຈານຊິພາໄປ. ເຮົາມີ ເພາະວ່າຢູ່ນີ້ນີ້ເພິ່ນເປີດໂອກາດໃຫ້ເຮົາຫຼາຍດ້ານ. ໜຶ່ງ ມີໂຮງຮຽນໃຫ້ເຮົາໄດ້ຮຽນ, ສອງມາ ມີຄູອາຈານສອນເຮົາ, ສາມມາ ຖ້າວ່າເຮົາຈົບແລ້ວນີ້ ຫຼືຈົບບໍ່ຈົບກໍແລ້ວແຕ່ ຖ້າວ່າເຮົາມີຄວາມສາມາດຈະຊື້ສິນຄ້າເພິ່ນ ຄືເປັນຍົກຕົວຢ່າງວ່າ ຄືຊິໄປແມ່ນ້ຳເຈົ້າພະຍາເນາະ. ຊື້ປຸ໋ຍເມັດນີ້ 3 ຕັນ. ເຈົ້າ. ເຮົາຈະໄດ້ໄປທ່ຽວໜຶ່ງທີ່ນັ່ງ. ນີ້ຄືບໍລິສັດເພິ່ນເປີດ ແຕ່ວ່າເຮົາບໍ່ໄດ້ເສຍເງິນຟຣີເດ້ນີ້. ເຮົາເສຍເງິນຍ້ອນເຮົາຊື້ປຸ໋ຍມາໃສ່ສວນເຮົາ. ແຕ່ໂຕເຮົານີ້ຊິໄດ້ໄປທ່ຽວ ໄປທ່ຽວຟຣີ ໄດ້ກິນຟຣີ ໄດ້ຢູ່ຟຣີເດ້ນີ້. ໝາຍເພິ່ນວ່າມັນແມ່ນບໍ່ນັ້ນ? ແລ້ວເພິ່ນສອນຫຍັງໃນຫ້ວຍ ຫຼາຍດ້ານ ແລະ ຫຼາຍຢ່າງແຫຼະ. ລອງໄປຮຽນເບິ່ງ ຢາກຮູ້. ເຈົ້າ. ຄັນວ່າຂ້າພະເຈົ້າຊິເວົ້າເອງກໍ ໝາຍຄວາມວ່າຄັນອາຈານວ່າຈັ່ງຊັ້ນໄປແລ້ວວ່າຊັ້ນ. ນີ້ຄືຢູ່ຈຸດດຶງດູດຂອງເພິ່ນ. ຖືວ່າໂຕນີ້ວ່າຊະ ແມ່ນແລ້ວເນາະ ໃນການທ່ຽວເນາະ. ເຈົ້າ ໃນການທ່ຽວນີ້ກໍເປັນຈຸດໜຶ່ງວ່າຊະ ແຕ່ວ່າທາງບໍລິສັດເນາະ ກໍຄືເພິ່ນຈະສົ່ງມອບສົ່ງຕໍ່ເລື່ອງໂຕນີ້ໃຫ້ໄດ້ຫຼາຍທີ່ສຸດເນາະ. ເຈົ້າ ສ່ວນວ່າຜູ້ນຳຂອງເຮົາ ແຕ່ກໍວ່າມາຮຽນນີ້ແຫຼະ ຜູ້ນຳເຮົາມາຮຽນ ແລ້ວກໍເຄີຍລົງພື້ນທີ່ ເຄີຍໄດ້ໄປສຳຜັດແລ້ວ ກໍເປັນການສົ່ງຕໍ່ອີກລະດັບໜຶ່ງເນາະ. ກໍເປັນ ເອີ້ນວ່າເລື່ອງລາວທີ່ດີຫັ້ນແຫຼະ ໃນການທີ່ສົ່ງຕໍ່ໄດ້ງ່າຍຂຶ້ນເນາະ ສົ່ງຕໍ່ໄດ້ງ່າຍຂຶ້ນເນາະ. ບໍ່ວ່າຊິເປັນເລື່ອງສົ່ງຕໍ່ເລື່ອງລາຍໄດ້ບໍ ສົ່ງຕໍ່ເລື່ອງການສ້າງຖານເນາະ ຫຼືວ່າການທ່ອງທ່ຽວຕ່າງໆເນາະ ຫຼືວ່າເປັນພວກທີ່ໄດ້ຮັບລາງວັນບໍ ຊຶ່ງນີ້ກໍແມ່ນລ້ວນແລ້ວແຕ່ເປັນກິດຈະກຳຂອງບໍລິສັດວ່າຊະ ລ້ວນແລ້ວກິດຈະກຳວ່າຊະ. ໃນຈຸດນີ້ກໍເປັນຈຸດເດັ່ນຈຸດໜຶ່ງເນາະ ທີ່ວ່າທັງຫຼາຍໆທ່ານກໍສາມາດບໍລິຫານອົງກອນໄດ້ງ່າຍຂຶ້ນເນາະ ອາຈານເນາະ. ເຈົ້າ ບໍລິຫານໄດ້ງ່າຍຂຶ້ນ ຍ້ອນຫຍັງ? ຍ້ອນວ່າມີຄວາມເຊື່ອໝັ້ນເນາະ ມີຄວາມເຊື່ອໝັ້ນ ໄດ້ເຊື່ອຖືໄດ້ໃນຕົວຂອງບໍລິສັດ ເພາະວ່າເຮັດແທ້ທຳຈິງເນາະ. ທ່ຽວກໍຄືໄດ້ທ່ຽວເນາະ ມີລາງວັນກໍຄືລາງວັນ ມີໂບນັດກໍຄືໂບນັດຈັ່ງຊີ້ນະ. ປາຕີ້ກໍຄືເຕັມທີ່ເນາະ ເມົາກັນກໍເມົາ ຄືລັກສະນະຈັ່ງຊັ້ນເນາະ. ຄືວ່າທຸກສິ່ງທຸກຢ່າງລ້ວນແລ້ວ ຄືທາງອາຈານທັດສະໄນເພິ່ນເວົ້າແຫຼະ ຕົງປົກວ່າຊະ. ຂາຍເຄື່ອງອອນລາຍກັບມາບໍ່ເຄີຍໄດ້ຕີກັບຈັກຢ່າງວ່າຊັ້ນ. ແມ່ນໆ ຕົງປົກເລີຍ. ຕົງປົກອີ່ຫຼີ. ໃນຈຸດນີ້ຈະວ່າເພິ່ນກໍປະທັບໃຈຫຼາຍເນາະ ປະທັບໃຈຫຼາຍ. ຕົງປົກອີ່ຫຼີ. ໂອເຄເນາະ ກໍຄືໃນເລື່ອງລາວຂອງມື້ນີ້ເນາະ ກໍຄືການໂອ້ລົມກັນເນາະ ທີ່ວ່າທັງສາມທ່ານທີ່ຖືກເຊີນເນາະ ເຮົາກໍເຫັນໄດ້ເນາະ ໃນຄວາມຕັ້ງໃຈຂອງເພິ່ນນັ້ນແຫຼະເນາະ ທີ່ວ່າເພິ່ນເລົ່າມາກໍດ້ວຍຄວາມຮູ້ສຶກ ແລ້ວກໍໃນການສຳຜັດຈິງຂອງເພິ່ນເນາະ ວ່າໃນເດີມຂອງເພິ່ນທີ່ມາສຶກສາຮ່ຳຮຽນເບື້ອງຕົ້ນແມ່ນຫຍັງເນາະ ກໍຄືຕົວຂອງຕົວປຸຍ ຕໍ່ມາກໍແມ່ນເລື່ອງຢາກມີຖານລາຍໄດ້ຂອງຄອບຄົວເນາະ ແລະຄວາມຢາກໄດ້ນີ້ແຫຼະ ແຕ່ວ່າແລ້ວກໍໄດ້ສຳຜັດຈິງເນາະ ແລ້ວກໍມາເຫັນໂຄງສ້າງຂອງບໍລິສັດເນາະ ເຊິ່ງວ່າເພິ່ນກໍໄດ້ມາໄຕ່ເຕົ້າຈົນໃນຂັ້ນຕອນໃນການສຶກສາຮ່ຳຮຽນເນາະ ແລ້ວກໍພັດທະນາເຂົ້າສູ່ອົງກອນໃນປັດຈຸບັນນີ້ເນາະ ຈາກການຮຽນຮູ້ແລ້ວມາເປັນກຳມະການເນາະ ກຳມະການຈຶ່ງມາເປັນຫົວໜ້າໜ່ວຍ ຫຼືວ່າເປັນ CEO ໃນອະນາຄົດກໍວ່າແມ່ນເນາະ. ໂຕນີ້ກໍເປັນສ້າງຖານລາຍໄດ້ໃຫ້ແກ່ຄອບຄົວຫັ້ນແຫຼະ ເອົາງ່າຍຊະ. ຄັນວ່າຜູ້ອື່ນກໍຄືຊິບໍ່ແມ່ນລະເນາະ ມັນຕ້ອງເປັນຄອບຄົວຂອງແຕ່ລະທ່ານເອງວ່າຊະ. ເພາະທຸກຄົນມັນມີເປົ້າໝາຍຂອງຕົວເອງ ກໍຄືຕ້ອງມີລາຍໄດ້ເຂົ້າຄອບຄົວ ປາສະຈາກບໍ່ໄດ້. ໃຜຊິເວົ້າຫຍັງກໍຢ່າ ຂ້າພະເຈົ້າຮັບປະກັນຟັນທົງເລີຍ ປາສະຈາກບໍ່ໄດ້ເລື່ອງນີ້ເນາະ. ແມ້ກະທັ່ງວ່າ ໂອ້ ຂ້າພະເຈົ້າບໍ່ເອົາ ບໍ່ແມ່ນເນາະ. ທຸກຄົນຕ້ອງມີເປົ້າໝາຍ ຄືຕ້ອງຫາລາຍໄດ້ເຂົ້າຄອບຄົວ ນັ້ນຄືການຈຸນເຈືອຊີວິດຄອບຄົວເນາະ ອາຈານເນາະ. ເຈົ້າ ປາສະຈາກບໍ່ໄດ້ແຫຼະ ແມ້ກະທັ່ງວ່າ ເອົາງ່າຍຄືພະສົງອົງຄະເຈົ້າຢູ່ວັດ ເພິ່ນກໍມີແນວທາງຂອງເພິ່ນເຊັ່ນດຽວກັນ ເຮົາກໍມີແນວທາງຂອງເຮົາ ຫຼີກລ່ຽງບໍ່ໄດ້ໃນຈຸດນີ້ເນາະ. ການສ້າງສາພັດທະນາວ່າຊະ ແມ່ນໆ ມັນເປັນຈຸດດີເລີ່ມ ເອົາງ່າຍຊະ ໃນການສ້າງພັດທະນາໂຕນີ້ເນາະ. ກະເຫັນໄດ້ເນາະ ສິ່ງທີ່ເພິ່ນໄດ້ເລົ່າມາເນາະ. ສະນັ້ນວ່າໃນຕອນທ້າຍເນາະ ຂ້າພະເຈົ້າກະຊິສະຫຼຸບເນາະ ຄ່າວໆເນາະ ສູ່ທຸກທ່ານຮັບຟັງໜ້ອຍໜຶ່ງເນາະວ່າ ເລື່ອງລາວຂອງການໂອ້ລົມຂອງມື້ນີ້ເນາະ ກໍຄືຢາກໃຫ້ທຸກທ່ານເນາະ ໃຫ້ເຂົ້າໃຈວ່າ ບຸກຄົນໃດບຸກຄົນໜຶ່ງທີ່ຈະມາອົງກອນຂອງພລາສໂກລາວເນາະ ຕ້ອງບົນພື້ນຖານໃນຄວາມຕັດສິນໃຈຫັ້ນແຫຼະ ເອົາງ່າຍຊະເນາະ. ຕັດສິນໃຈໃນການຮຽນຮູ້ ໃນການຢາກໄດ້ ຢາກສ້າງ ຢາກພັດທະນາຈິງໆເນາະ. ຈາກຄົນເວົ້າບໍ່ເປັນເນາະ ຍ່າງບໍ່ເປັນ ເອົາງ່າຍຊະ. ບໍ່ແມ່ນວ່າເປ້ຍລອຍເດ້ເນາະ ທຸກທ່ານ ຍ່າງບໍ່ເປັນ ກໍໝາຍວ່າການວາງໂຕເນາະ ການວາງໂຕ ການສື່ສານໃນຄົນຈຳນວນກຸ່ມນ້ອຍ ກຸ່ມກາງ ກຸ່ມໃຫຍ່ຈັ່ງຊີ້ເນາະ ຄວາມສື່ສານແນວໃດເນາະ ແລ້ວກະຄວາມກ້າຫານເນາະ ພຶດຕິກຳ ບຸກຄະລິກຕ່າງໆ ເພື່ອຫຍັງ? ເພື່ອສາມາດສ້າງປັ້ນຕົວເອງໃຫ້ຢູ່ໃນໝູ່ບ້ານເນາະ ຢູ່ໃນເມືອງ ຫຼືຢູ່ໃນແຂວງ ຫຼືຢູ່ໃນປະເທດວ່າຊະເນາະ ສາມາດເຮັດໃຫ້ເຮົາເປັນຄົນທີ່ມີພາວະ ສາມາດເຮັດໃຫ້ເຮົາເປັນຄົນ ເຮັດໃຫ້ຄົນອື່ນມອງເຮົາເປັນຄົນມີຄວາມຮູ້ ມີຄວາມສາມາດວ່າຊະ. ໂຕນີ້ກໍເປັນການ ເອີ້ນວ່າພັດທະນາຕົວເອງອີກລະດັບໜຶ່ງ ອາຈານເນາະ. ແລະຫຼາຍທ່ານກໍມາຮຽນແລ້ວ ກໍເຫັນໄດ້ວ່າທຸກທ່ານໄດ້ເປັນແບບນັ້ນຈິງໆເນາະ ລົງພື້ນທີ່ ລົງພື້ນຖານ ກໍສາມາດສື່ສານໄດ້ຈິງໆເນາະ. ກ້າເວົ້າ ກ້າວ່າ ກ້າ ເອີ້ນວ່າປະທະເນາະ ປະທະເລື່ອງ ເອີ້ນວ່າຂໍ້ໂຕ້ແຍ້ງນີ້ເນາະ ຈາກຄົນບໍ່ເຄີຍປະທະຂໍ້ໂຕ້ແຍ້ງ ສາມາດເວົ້າໄດ້ດ້ວຍການສຶກສາຈິງ ແລ້ວກະເຄີຍປະຕິບັດຈິງໃນຈຸດນີ້ເນາະ. ສະນັ້ນວ່າໃນຈຸດນີ້ກໍຄືເປັນຈຸດເດັ່ນອີກຈຸດໜຶ່ງໃນຂອງພລາສໂກເຮົານີ້ເນາະ. ການສ້າງອົງກອນເນາະ ມັນຈະມີຢູ່ສາມຄອດໃຫຍ່ກໍບໍ່ແມ່ນເນາະ ຢູ່ໃນຂັ້ນພື້ນຖານເນາະ ໜຶ່ງກໍຄືການມາຮຽນຮູ້ເນາະ ການມາຮຽນຮູ້ ຊິເປັນ BTC ເນາະ BTC ແລ້ວກະ STP ເນາະ ຕໍ່ມາກໍຄືການຮຽນຮູ້ ຄືໄປຄອດເບີ PG ຄືນ້ຳຊັບບໍ ຄືການຝຶກຝົນຫຼໍ່ຫຼອມ ການ ເອີ້ນວ່າການຢູ່ຮ່ວມກັນລະຫວ່າງຄອບຄົວພາສໂກແນວໃດເນາະ ເອີ້ນວ່າຄົນຫຼາຍຈິດຫຼາຍໃຈ ຫຼາຍຄອບຄົວມາເຈີກັນ ແລະ ເຮັດແນວໃດໃຫ້ຮັກກັນໄດ້ຈັ່ງຊີ້ນະ ກະນີ້ກໍຄືການພັດທະນາ ເຈົ້າ ເຈົ້າ ໃນອົງກອນອີກແບບໜຶ່ງເນາະ ເຈົ້າ ຊັ້ນວ່າໃນຈຸດນີ້ທ່ານອາດໄປນຳໃຊ້ໃນຄົວເຮືອນ ໃນກຸ່ມຄົນ ໃນໝູ່ບ້ານໄດ້ຈັ່ງຊີ້ນະ ເອີ້ນວ່າຈາກຄົນ ໂອ້ຍ ເວົ້າຍາກ ໂອ້ ເວົ້າຍາກ ຖຽງເກັ່ງ ແຕ່ວ່າເວລາເຮົາໄປເວົ້າແລ້ວ ເຂົາຟັງເຮົາແນວໃດ ໂຕນີ້ເຮົາກະຄ່ອຍປັບພັດທະນາໄປເລື້ອຍເນາະ ເຈົ້າ ແລະ ສຸດທ້າຍກະເຂົ້າສູ່ອົງກອນຂອງເຮົາໄດ້ໃນອະນາຄົດເນາະ ຊຶ່ງເຮົາເຫັນໄດ້ນະ ຄືຫຼາຍທ່ານເນາະ ກະໄດ້ສ້າງເນາະ ກິດຈະກຳກໍຄືລົງພື້ນທີ່ເນາະ ຄັບ ແລ້ວກະເຫັນໄດ້ຫຼາຍເນາະ ເຫັນໄດ້ຫຼາຍ ເຫັນໄດ້ຫຼາຍເກີດຂຶ້ນ ແລ້ວກໍຈັ່ງສ້າງຄວາມເຊື່ອໝັ້ນ ເຊື່ອໝັ້ນ ເຊື່ອໝັ້ນໃນຈຸດນີ້ ເຈົ້າ ເຈົ້າ ເນາະ ກໍມີແຕ່ດຽວຫຼັງຈາກຈົບ BTC ແລ້ວເນາະ ມັນຊິມີຄອດ STP ເນາະ ເຮົາຊິມາຮຽນຮູ້ເຕີມອີກໃນຈຸດນີ້ເນາະ ກໍຄືການຮູ້ຈັກລາຍໄດ້ໃນພະນັກງານແນວໃດ ເຮັດແນວໃດຈັ່ງຊິມີລາຍໄດ້ເພີ່ມຂຶ້ນຈາກເກົ່າໃນການຂາຍສິນຄ້າເດີມໆຫັ້ນແຫຼະ ຂາຍຈາກຊ່ຳນີ້ແຫຼະ ລາຄາຈັ່ງຊີ້ແຫຼະ ແລ້ວກະມັນຈະມີ ເຮັດແນວໃດຈັ່ງຊິມີຖານລາຍໄດ້ໂຕນີ້ເຂົ້າມາເພີ່ມ ເພື່ອເປັນລາຍໄດ້ໃນຄອບຄົວເຮົາຕື່ມໂຕນີ້ເນາະ ສຸດທ້າຍທ້າຍສຸດມີແຕ່ຢາກໃຫ້ທັງອາຈານສາມທ່ານເນາະ ຝາກຫຍັງກັບທ່ານຜູ້ຊົມເຮົາເນາະ ຫຼືວ່າຜູ້ທີ່ເບິ່ງລາຍການຂອງເຮົານີ້ເນາະ ຝາກທາງລາຍການເຮົາເນາະວ່າ ເຮົານີ້ມີອີ່ສັງທີ່ຢາກໃຫ້ທ່ານຜູ້ຊົມມີຄວາມສົນໃຈເຮົາແນວໃດ ຫຼືວ່າຊັກຊວນເພິ່ນຈັ່ງໃດເນາະ ເຊີນທາງອາຈານກີນ້ອຍກ່ອນເນາະ ເຈົ້າ. ເຈົ້າ ສະບາຍດີ ສະບາຍດີເນາະ ທີ່ວ່າກຳລັງໄດ້ຕິດຕາມຮັບຊົມເນາະ ອອກອາກາດສົດຮ້ອນໆໃນມື້ນີ້ນີ້ເນາະ ຖືວ່າຂ້າພະເຈົ້າໄດ້ມາສຳພາດເນາະ ກັບຫ້ອງສະຕູດິໂອ ແລະ ເຊີນຊວນໃຫ້ທີມງານເນາະ ທີ່ໄດ້ຕິດຕາມຊົມໃນເວລານີ້ ເຈົ້າ ເນາະ ບໍ່ວ່າຢູ່ແຫ່ງໃດບ້ານໃດເນາະ ທີ່ວ່າຢາກເຂົ້າສົນໃຈກໍໃຫ້ເຂົ້າເຖິງການເນາະ ຫຼືວ່າມາພົວພັນນຳຫົວໜ້າໜ່ວຍບໍ ຫົວໜ້າ CEO ບໍ ຫຼືວ່າເຂົ້າເຖິງຫ້ອງການບໍລິສັດໂດຍຕົງ ໄປພົວພັນເອງກໍໄດ້ ເຈົ້າ ເນາະ ເພາະວ່າບໍລິສັດນີ້ເປີດໂອກາດໃຫ້ພວກເຮົາມີຄວາມຮູ້ ມີຄວາມສາມາດໃນດ້ານການຈັດຕັ້ງປະຕິບັດ ການລົງພື້ນທີ່ ການເວົ້າການວ່າ ໄປໂຄສະນາປະຊາສຳພັນກ່ຽວກັບຜະລິດຕະພັນ ຫຼືວ່າສິນຄ້າຕ່າງໆເນາະ ຂອງບໍລິສັດ. ແຕ່ວ່າອີກຂໍ້ໜຶ່ງເນາະ ບໍລິສັດນີ້ ສິນຄ້າຂອງບໍລິສັດພາສໂກລາວນີ້ເປັນສິນຄ້າທີ່ວ່າຕອບໂຈດກັບທາງດ້ານຜົນຜະລິດເນາະ ກ່ຽວກັບກະເສດຕະກອນ ຫຼືວ່າທາງດ້ານສິນຄ້າທີ່ວ່າອັນຫຼາກຫຼາຍ ທີ່ວ່າເພິ່ນໄດ້ຈຳໜ່າຍ ເພິ່ນໄດ້ນຳເຂົ້າມາແຕ່ປະເທດໄທເນາະ ປະເທດພາສໂກເວີວາຍ. ສະນັ້ນແລ້ວ ທາງດ້ານສຸຂະພາບກໍຄືການົກອິນຊີທອງເນາະ ພະຍານົກອິນຊີທອງ ເປັນຊາເກົາອີບໍ ອັນນີ້ນີ້ຖືວ່າພວກເຮົາໄດ້ກິນໄດ້ຊົມໃຊ້ນີ້ ຖືວ່າເຫັນຜົນລັບອີ່ຫຼີເນາະ ຖືວ່າດີອີ່ຫຼີ ຈາກທີ່ວ່າເຮົາເຄີຍກິນຢາລວງກໍບໍ່ໝາຍວ່າບໍ່ດີ ແຕ່ວ່າອັນນີ້ເປັນສະໝຸນໄພທີ່ວ່າສາມາດປັບປຸງຟື້ນຟູສຸຂະພາບເຮົາໄດ້ໃນຕະຫຼອດຊີວິດເນາະ ຖ້າວ່າພວກເຮົາຊົມໃຊ້. ສະນັ້ນແລ້ວ ຢາກຝາກເຖິງພໍ່ແມ່ພີ່ນ້ອງໃນສັງຄົມລາວທົ່ວທຸກທົ່ວໜ້ານີ້ເນາະ ຈົ່ງຊົມໃຊ້ຜະລິດຕະພັນຂອງບໍລິສັດນີ້ໃຫ້ມັນເກີດດອກອອກຜົນຍິ່ງໆຂຶ້ນນະ ແລະ ປາສະຈາກຈາກສານເຄມີທີ່ຕົກຄ້າງໃນລາວນີ້ ໃຫ້ມາເປັນປອດສານພິດເນາະ ເປັນປະເທດທີ່ວ່າຮັບປອດສານພິດ. ເພາະວ່າປັດຈຸບັນນີ້ຕາມໂລກ ແລະກະສາກົນເພິ່ນວິໄຈວ່າລາວເຮົານີ້ເປັນອາຍຸສັ້ນ ເນື່ອງຈາກວ່າພວກເຮົານີ້ຊົມໃຊ້ຜະລິດຕະພັນຂອງເຄມີຫຼາຍເກີນໄປເນາະ. ສະນັ້ນແລ້ວພວກເຮົາຕ້ອງຫັນເນາະ ຫັນຈາກຊົມໃຊ້ຜະລິດຕະພັນຂອງບໍລິສັດອື່ນໆເນາະ ມາຫັນເຂົ້າສູ່ນຳໃຊ້ຜະລິດຕະພັນຂອງບໍລິສັດພາສໂກລາວນີ້ເນາະ. ຢູ່ໃນບໍລິສັດຂອງພາສໂກລາວນີ້ ເພິ່ນເປັນໂຄສະນາເຮັດແທ້ທຳຈິງເນາະ ແລະ ສິ່ງທີ່ສຳຄັນຫຼັກໆກໍຄືທາງດ້ານສຸຂະພາບເນາະ ແລະກະຕອບໂຈດໃຫ້ແກ່ຊາວກະສິກອນ ສາມາດໄປຊົມໃຊ້ເນາະ ເຈົ້າ ເຫັນໝາກເຫັນຜົນເນາະ ແລະກະ ຢູ່ໃນນີ້ມີເງິນ ມີງານ ມີມ່ວນ ມີທ່ຽວ ມີລາງວັນພິເສດ ຖືວ່າຄົບຈົບໃນລະບົບບໍລິສັດດຽວນີ້ ເປັນຜູ້ຈັດການໃຫ້ ຖືວ່າຄົບເນາະ ເນາະ ອາຈານເນາະ. ເຈົ້າ ສະນັ້ນແຫຼະ ຝາກທັງເຖິງພໍ່ແມ່ປະຊາຊົນເນາະ ຈົ່ງເຂົ້າເຖິງທີ່ ຫຼືວ່າຄືຂ້າພະເຈົ້ານີ້ ຖ້າວ່າຢາກພົວພັນນຳຂ້າພະເຈົ້າ ກໍເບີຕິດຕໍ່ກໍ 0309909717 ເນາະ ຕິດຕໍ່ຫາໄດ້ຕະຫຼອດ 24 ຊົ່ວໂມງກໍວ່າໄດ້ເນາະ. ເຈົ້າ ກໍຂໍຂອບໃຈ. ເຈົ້າ ເຟສເດອາຈານ ມີບໍ່ເຟສ? ເບີເຟສກໍຖືວ່າໃຫ້ພິມໜັງສືເປັນຕົວໜັງສືລາວເນາະ ກີນ້ອຍ ຕິ່ງຍາຮຽງ ຖືວ່າອອກເລີຍເພຈຂ້າພະເຈົ້າເນາະ ຖືວ່າໄດ້ຕິດຕາມນຳ ເຈົ້າ ບໍລິສັດພາສໂກລາວ. ເຈົ້າ ເຈົ້າ ຂໍຂອບໃຈ. ເຈົ້າ ທາງອາຈານ ສະບາຍດີອີກເທື່ອໜຶ່ງເນາະ. ເອົາ ອັນນີ້ກະໄດ້ມາຮອດຈຸດນີ້ເນາະ ຂ້າພະເຈົ້າເອງກະຖືວ່າໄດ້ມີໂອກາດ ໄດ້ຮັບໂອກາດຈາກບໍລິສັດພາສໂກລາວ ທີ່ໄດ້ໃຫ້ຂ້າພະເຈົ້າໄດ້ມາຮ່ວມງານສຳພາດເນາະ ຫຼືວ່າຖ່າຍທອດສົດໃນມື້ນີ້ ກະຂໍຂອບໃຈທາງບໍລິສັດພາສໂກລາວ ແລະ ຂໍຂອບໃຈທາງຜູ້ຈັດລາຍການເນາະ ຄືທ່ານລອງສະຫວຽງເນາະ. ອັນນີ້ຂ້າພະເຈົ້າເອງກະຂໍຝາກນຳພໍ່ແມ່ພີ່ນ້ອງເນາະ ເພື່ອອັນສິ່ງທີ່ດີໆ ເປັນຕົ້ນວ່າບ້ານເຮົາເນາະ ກຳລັງຊົມໃຊ້ສິນຄ້າທີ່ບໍ່ມີຕົວຕົນ ເປັນຕົ້ນວ່າສິນຄ້າທີ່ບໍ່ມີບໍລິສັດຮັບຮອງ ຫຼືບໍ່ມີທາງພາກລັດຮັບຮອງເນາະ ແລະ ເຮົານຳໃຊ້ໂດຍທີ່ບໍ່ມີຄູອາຈານ ຫຼືບໍ່ມີນັກວິຊາການໄປສິດສອນ ຫຼືໄປແນະນຳ ແຕ່ວ່າຢາກໃຫ້ຫັນມາ ແຕ່ວ່າສິນຄ້າເຫຼົ່ານັ້ນດີບໍ່ ກໍດີຄືກັນເນາະ ແຕ່ພຽງແຕ່ວ່າຂາດຜູ້ແນະນຳ ຂາດຜູ້ສິດສອນ. ເຈົ້າ ແຕ່ສຳລັບສິນຄ້າຂອງບໍລິສັດພາສໂກລາວນີ້ ຖືວ່າເພິ່ນມີຄົບຈົບຢູ່ທີ່ດຽວ ກໍຄືຕົວໃດເຮົາບໍ່ເປັນ ຕົວໃດເຮົາບໍ່ຮູ້ ຕົວໃດເຮົາບໍ່ຈັກ ເພິ່ນຈະສິດສອນ ເພິ່ນຈະແນະນຳ ເປັນຕົ້ນວ່າ ຄືນຳໃຊ້ປຸ໋ຍເນາະ ເພິ່ນຈະໄດ້ແນະນຳເຮົາຢ່າງລະອຽດຊັດເຈນ. ຈັ່ງຊັ້ນແລ້ວ ຜູ້ໃດຫາກສົນໃຈ ຢາກນຳໃຊ້ສິນຄ້າຂອງບໍລິສັດພາສໂກລາວ ເປັນຕົ້ນວ່າປຸ໋ຍເມັດ ຫຼືປຸ໋ຍນ້ຳເນາະ ແລະ ກໍຢາກຮຽນຮູ້ເພື່ອໄປນຳໃຊ້ໃຫ້ມັນຖືກຕ້ອງ ກໍຂໍເຊີນພົວພັນທາງບໍລິສັດພາສໂກລາວ ຫຼືວ່ານຳຂ້າພະເຈົ້າເອງກໍໄດ້ນະ ຄືຈານສົມສະໝອນ ສອນບັນດິດ ຢູ່ຮ້ານຕັ້ງຢູ່ແຄມຫ້ວຍລະວານ ບ້ານໜອງກັນ ເມືອງທ່າແຕງ ແຂວງເຊກອງ ທາງໄປອັນນັ້ນເຂື່ອນຫ້ວຍ ໄປທາງເຂື່ອນຫ້ວຍລຳພັນເນາະ ທີ່ວ່າເປັນແຫຼ່ງທ່ອງທ່ຽວ ຫຼືວ່າແຫຼ່ງຜະລິດໄຟຟ້າ ເຈົ້າ ຂອງແຂວງເຊກອງອີກແຫ່ງໜຶ່ງ. ຈັ່ງຊັ້ນແຫຼະ ຜູ້ໃດສົນໃຈ ຫຼືວ່າໄປບໍ່ຮອດຈອດບໍ່ເຖິງ ແຕ່ຢາກຮູ້ ຢາກຮຽນ ຫຼືວ່າຢາກຖາມ ກໍຕິດຕໍ່ໄດ້ທາງເຟສ ຫຼືວ່າແອັບກໍໄດ້ນະ. ທາງເຟສກໍຫີນຄຳແກ້ວຄູນເມືອງ ເປັນພາສາລາວພິມຂຶ້ນມາເນາະ ແລະກໍທາງແອັບ ຫຼືວ່າທາງເບີໂທ ເນາະ 02095001629 ຕິດຕໍ່ໄດ້ຕະຫຼອດເວລາເນາະ ຍາມໃດກໍໄດ້ເນາະ ມີສິນຄ້າຮັບຮອງລໍຖ້າຢູ່ທີ່ຮ້ານຂ້າພະເຈົ້າກໍມີເນາະ. ອັນນີ້ຂໍຂອບໃຈ. ເຈົ້າ ທາງອາຈານເພິ່ນເນາະ. ເຈົ້າ ເຈົ້າເນາະ ສະບາຍດີເນາະ ຖືວ່າໃນຮອດຈຸດນີ້ເນາະ ຄືຂ້າພະເຈົ້າເອງເນາະ ໄດ້ຢູ່ໃນຈຸດນີ້ ແລະ ໄດ້ມາຮ່ວມງານຂອງບໍລິສັດພາສໂກລາວນີ້ ເປັນວ່າມີພາກພູມໃຈທີ່ສຸດ ແລະ ຂໍຂອບໃຈທາງບໍລິສັດເນາະ ແລະ ທາງປະທານທີ່ໃຫ້ໂອກາດໃຫ້ຂ້າພະເຈົ້ານີ້ ເອີ້ນວ່າຂ້າພະເຈົ້າມີພາກພູມໃຈເນາະ ແລະ ກໍດີໃຈເນາະ ແຕ່ວ່າຢາກໃຫ້ທາງພໍ່ແມ່ປະຊາຊົນທົ່ວໜ້າເນາະ ທີ່ວ່າເບິ່ງລາຍການເນາະ ຕິດຕາມລາຍການເນາະ. ເຈົ້າ ບໍລິສັດດັ່ງກ່າວນີ້ເປັນບໍລິສັດອີ່ຫຼີເນາະ ເອີ້ນວ່າປຸ໋ຍກໍເປັນປຸ໋ຍອີ່ຫຼີ ກໍວ່າປຸ໋ຍເກົ້າກະເສດນາໂນກໍເປັນຕົ້ນເປັນໂຕອີ່ຫຼີເນາະ. ເອີ້ນວ່າຕອບໂຈດ ແລະ ຕົງໜ້າປົກເນາະ ເອີ້ນວ່າຊັ້ນຊະ. ຖ້າທ່ານໃດເນາະ ບຸກຄົນໃດທີ່ວ່າສົນໃຈເນາະ ຫຼືວ່າຢາກຕິດຕໍ່ເນາະ ຖືວ່າທາງເບີຂ້າພະເຈົ້າ ຫຼືວ່າທາງບໍລິສັດພາສໂກລາວເນາະ ກໍພິມຂຶ້ນມາແລ້ວ ບໍລິສັດພາສໂກລາວເນາະ ກໍໄດ້ຂຶ້ນມາແລ້ວເນາະ ເອີ້ນວ່າຕິດຕໍ່ທາງນັ້ນກໍໄດ້. ເຈົ້າ ຫຼືວ່າສົນໃຈທາງຂ້າພະເຈົ້າກໍດີເນາະ ຫຼືວ່າບໍ່ຮູ້ ເອີ້ນວ່າທາງຫ້ອງການບໍ່ ຫຼືວ່າໂຮງຮ່ຳໂຮງຮຽນຂອງເພິ່ນບໍ່ເນາະ ເຈົ້າ ແຕ່ວ່າປະສານທາງອາຈານກໍໄດ້ເນາະ ຫຼືປະສານທາງຂ້າພະເຈົ້າເອງກໍໄດ້ ເພາະວ່າຂ້າພະເຈົ້າເອງກໍ ເອີ້ນວ່າຮຽນເປັນທິດທີຫ້າໃນມື້ນີ້ເນາະ. ແຕ່ວ່າຢາກຝາກທາງພໍ່ແມ່ປະຊາຊົນນັ້ນທີ່ຕິດຕາມລາຍການນັ້ນ ເຈົ້າ ເອີ້ນວ່າບໍລິສັດນີ້ແມ່ນບໍລິສັດແທ້ຈິງເນາະ ເອີ້ນວ່າບໍ່ໄດ້ຕົວະ ບໍ່ໄດ້ຫຼອກລວງໃຜວ່າຊັ້ນຊະ ເປັນຕົນເປັນໂຕອີ່ຫຼີວ່າຊັ້ນຊະ. ເຈົ້າ ຮັບຮອງຈາກລັດ ຜູ້ໃຫຍ່ຜູ້ເຕວ່າຊັ້ນຊະ ຮັບຮອງຈາກຜູ້ໃຫຍ່ວ່າຊັ້ນຊະ ຮັບຮອງຈາກອົງການຈັດຕັ້ງເນາະ. ແຕ່ວ່າເອີ້ນວ່າຄັນຊິວ່າແບບມີເອກະສານຄົບຊຸດເນາະ ຄືເບີຂ້າພະເຈົ້າເອງເນາະ ແມ່ນວ່າ 020 ເນາະ 98481939 ແລະກະທາງເຟສກະພິມພາສາລາວ ຫັດສະໄນ ສາຍນ້ຳຄຳເນາະ. ຂໍຂອບໃຈເນາະ. ເຈົ້າເນາະ ກະຖືວ່ານີ້ສາມທ່ານຂອງເພິ່ນເນາະ ກະຜູ້ໃດທີ່ມີຄວາມສົນໃຈເນາະ ໃນດ້ານທຸລະກິດບໍ່ ຫຼືວ່າຢາກໄປທ່ຽວ ທ່ຽວຈັ່ງໃດ ທ່ຽວຟຣີຈັ່ງໃດເນາະ ມີທ່ຽວຫຍັງແດ່ວ່າຊະ ຫຼືວ່າການນຳໃຊ້ປຸ໋ຍເນາະ ປຸ໋ຍເກົ້າກະເສດນາໂນ ໃຊ້ແບບໃດ ວິທີການໃຊ້ຈັ່ງໃດ ໃຊ້ແນວໃດ ຊິໃຫ້ມັນໄດ້ຜົນລັບຫຼາຍ ແລະຕອບໂຈດເນາະ ແລະໄປແກ້ໄຂແນວໃດເນາະ ທາງອາຈານສາມທ່ານເພິ່ນເນາະ ສາມາດໃຫ້ຂໍ້ມູນໄດ້ເນາະ ບໍ່ວ່າຊິເປັນທາງດ້ານເບີໂທທີ່ເພິ່ນຝາກໄວ້ ຫຼືຊິເປັນທາງດ້ານເຟສເນາະ ຈັ່ງຊີ້ເນາະ ເພິ່ນກະຍິນດີຕ້ອນຮັບທຸກທ່ານເນາະ ທີ່ວ່າເຂົ້າມາຮຽນຮູ້ນຳເພິ່ນວ່າຊະເນາະ ມາສອບຖາມເນາະ ຊື້ບໍ່ຊື້ບໍ່ເປັນຫຍັງເພິ່ນວ່າເນາະ ມີແຕ່ວ່າສາມາດມາໂອ້ລົມກັນໄດ້ບໍ່ ໃນທຸກສາຍເນາະ ວ່າຊິເປັນສາຍໂທລະສັບ ຫຼືວ່າຊິເປັນທາງສາຍເລື່ອງເຟສຕ່າງໆ ຊຸມນີ້ເນາະ ເປັນສອງທາງ ສອງຊ່ອງທາງນີ້ເພິ່ນກະໃຫ້ຄຳປຶກສາໄດ້ເນາະ ຫຼືວ່າບໍ່ຮູ້ເນາະ ບໍ່ຮູ້ ຫຼືວ່າບໍ່ຢາກປະສານເຖິງເພິ່ນເນາະ ຫຼືວ່າບໍ່ກ້າແລ້ວ ດຽວເອົາສາຍຕົງເລີຍ ທາງບໍລິສັດເຮົາກໍມີເນາະ ບໍລິສັດພາສໂກລາວເນາະ ກະເຮົາກະມີສຳນັກງານເຮົາເນາະ ເຊິ່ງວ່າສຳນັກງານເຮົາຕັ້ງຢູ່ບ້ານແກ້ວສຳພັນ ນະຄອນປາກເຊ ແຂວງຈຳປາສັກເນາະ ກໍຄື 80 ໝໍ້ ເຖິງຫຼາຍທ່ານເນາະ ເອົາງ່າຍເບິດ ໃນເຂດແຂວງຈຳປາສັກເຮົານີ້ ເຂົາຮູ້ດີເນາະ 80 ໝໍ້ແມ່ນຢູ່ໃສຈັ່ງໃດເນາະ ໂຕນີ້ແມ່ນເພິ່ນເນາະ ສາມາດໃຫ້ຄຳປຶກສາໄດ້ເນາະ ໂທມາໄດ້ເນາະ ຫຼືວ່າຕິດຕໍ່ທາງເຟສທາງລາຍໄດ້ເລີຍເນາະ ທີ່ສຳນັກງານຂອງເຮົາເນາະ ມີທາງຄະນະອາຈານຂອງເຮົາທຸກທ່ານໄດ້ມີການໃຫ້ຂໍ້ມູນຕ່າງໆໄດ້ເຊັ່ນດຽວກັນເນາະ. ມີແຕ່ສຸດທ້າຍ ທ້າຍສຸດເນາະ ສຳລັບຂ້າພະເຈົ້າເນາະ ເພັດສະຫວຽງ ຈະເລີນພັນ ຄະນະບໍລິສັດພາສໂກ ແລະ ດຳເນີນລາຍການໂອ້ລົມຕາມປົກກະຕິຂອງພາສໂກລາວເນາະ ມື້ໜ້າວັນໜ້າເນາະ ແລ້ວທຸກທ່ານພົບກັນໃໝ່ກັບລາຍການພາສໂກພາລົມເນາະ. ສຳລັບມື້ນີ້ສາມທ່ານຂໍກ່າວຄຳວ່າ ສະບາຍດີ ສະບາຍດີ.